ຄຸຍກັນນະບໍ່ກັບລູກນະ? ແມ່ຊິຄຸຍນຳຫຼັງດອກລູກນະ. ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ມີບັນຫາຫຍັງບໍ່? ບໍ່ເປັນຫຍັງ ບໍ່ມີບັນຫາຫຍັງ. ເພາະວ່າສິດຂຶ້ນກັບແມ່. ສິດຂຶ້ນກັບແມ່. ໂອ້ ຢ້ານວ່າມີບັນຫາມານຳຫຼັງອີກນະ. ໂອ້ ຂອງແມ່ນີ້ແຫຼະ ຂອງແມ່ແຕ່ງໄພ້ມາເຮືອນ. ໂອ້ ຄືນເມືອ ແຕ່ງໄພ້ເມືອເຮືອນ ແລ້ວຄືນເມືອ ຄືນເມືອ. ແນວນັ້ນບໍ່ ພີ່ນ້ອງເອີຍເນາະ. ແຕ່ວ່າເຮົາກະຖາມເບິ່ງເນາະ ວ່າຄັນວ່າແມ່ຕູ້ເພິ່ນວ່າ ຢືນຢັນວ່າບໍ່ເປັນຫຍັງກະບໍ່ເປັນຫຍັງ ເພາະວ່າມັນກະເປັນດິນເປັນດອນຂອງແມ່ຕູ້ເອງເນາະ. ຖ້າມາວ່າສະຫຼຸບແລ້ວ ຄັນແມ່ບໍ່ໃຫ້ຈັກ ແມ່ບໍ່ໃຫ້ກໍໄດ້ ແມ່ບໍ່ໃຫ້ແລ້ວກໍແລ້ວ. ແຕ່ວ່າລູກເຈົ້ານະ ເພິ່ນຢູ່ໃສກໍຕອນນີ້? ຢູ່ບ້ານກົກໄຮ ບ້ານເຫຼົ່າຫຼວງ ບ້ານໂຮງງານເຄມີຫັ້ນເດ້. ຜູ້ນີ້ນະລູກຊາຍບໍ່ ຜູ້ນີ້ນະ? ລູກຊາຍ. ຜູ້ຜີບ້າ. ຖ້າເປັນບ້າ ເປັນບ້າ ລູກຊາຍຫັ້ນໃດ. ບັດນີ້ ບັດນີ້ນະ ຄັນມັນບໍ່ເປັນບ້າ ກໍບໍ່ເປັນແນວນີ້ອີກ. ບັດນີ້ນະ ລູກໃພ້ເພິ່ນນະ ລູກນະ ເພິ່ນຢູ່ກັບເມຍຕອນນີ້ນະ? ຢູ່ກັບເມຍ. ໂອ້ ກໍຍັງດີທີ່ວ່າເພິ່ນເປັນບ້າ ເພິ່ນກໍຍັງຢູ່ນຳກັນຢູ່ເດ້ຊັ້ນເນາະ. ຍັງຢູ່ນຳກັນ ແຕ່ວ່າເມຍນັ້ນຢາກປະຢູ່ໄດ໋ລູກ. ອໍ ຫາກຂ້າແມ່. ຊັ້ນບໍ່? ຂ້າແມ່ວ່າ ແຕ່ເມື່ອມັນດີແລ້ວເພິ່ນຈະເອົາ. ບັດມັນຊົ່ວແລ້ວເພິ່ນຢາກຖິ້ມ. ມັນກໍຕ້ອງເບິ່ງກັນເນາະ. ກໍຕ້ອງເບິ່ງກັນ ເຈົ້າບໍ່ເບິ່ງເຈົ້າຊິໃຫ້ໃຜເບິ່ງ ແມ່ວ່າ. ຊິດີຊົ່ວກໍຕ້ອງເບິ່ງກັນກ່ອນ. ຂ້າແມ່ບາດ ຂ້າ ຊິບອກໃຫ້ແມ່ຕູ້ຂອບບຸນຂອບຄຸນທາງອັນເງິນທີ່ວ່າລູກຊິມາຈ່າຍອັນຄ່າເຊົ່າມື້ນີ້ນະ ເປັນເງິນຂອງແມ່ຍາຍຕາ ເພິ່ນຢູ່ຮົງກົງ ຮົງກົງພຸ້ນແຫຼະ ຢູ່ປະເທດຮົງກົງນີ້ແຫຼະ ພີ່ນ້ອງເອີຍເນາະ. ຮົງກົງ. ເຄີຍໄດ້ຍິນຢູ່ບໍ່? ບໍ່ໄດ້ເຄີຍ. ແມ່ຍາຍຕາເດີ. ແມ່ຍາຍຕາ. ໂດຍ ສາທຸ ລາວຢູ່ດີມີແຮງເດີ ໂດຍ ໝັ້ນຄົງທະນົງແກ້ມ ຢູ່ໄກກໍຍັງດຳເນີນໄດ້ ຝາກເງິນຝາກທອງ ຝາກສິ່ງຂອງມາໃຫ້ແມ່. ໂດຍ ສາທຸ ເອີຍ ບຸນໝັ້ນຂວັນຍືນ. ຊົງວິຊາ ແລະ ເປັນອາຈານສອນຮຽນສົງວິທະຍາໄລອົງຕື້ຢູ່ວຽງຈັນ ແລະ ລົງມາສອນຢູ່ສະຫວັນນະເຂດເຮົາ ແລ້ວກະສອນ ແລ້ວກະເປັນພະເປັນສົງ ແລ້ວກະໄປຮຽນຢູ່ ອັນນ່າ ພໍ່ຮັກເພິ່ນຢູ່ທາງເຊໂປນ ເພິ່ນເປັນໝໍຕະກຸນໃຫຍ່ ແລ້ວກະພໍ່ເຖົ້າຂອງອາຈານໃນແຕ່ກີ້ກະ ສະໄໝແຕ່ກີ້ເພິ່ນຄົນບູຮານແຕ່ກີ້ໃຊ້ທີ່ວິຊາອາຄົມ ເປັນມຸດເປັນໝໍ ແລະ ອາຈານເລີຍຮຽນວິຊາອາຄົມ ແລ້ວກະອອກຕົນຍາດໂຍມລົງມາວັດວາກໍເປົ່າເດັກນ້ອຍໄຫ້ ຫຼືວ່າອີ່ຫຍັງຕ່າງໆ ເປັນໂລກຕ່າງໆ ແລ້ວເປົ່າ ເປົ່າແກ້ຜີ ເປັນຜີ ເປັນແກ້ກະຢາພື້ນເມືອງນີ້ ສືບທອດຂອງພໍ່ເຖົ້າ ພໍ່ເຖົ້າຂອງອາຈານນີ້ ແມ່ ພໍ່ຂອງແມ່ເປັນໝໍໃຫຍ່ ເປັນໝໍໃຫຍ່ ແລະ ຢາພື້ນເມືອງ ແຕ່ຄືຂ້ອຍເປັນລູກຫຼານນີ້ສືບທອດຂອງພໍ່ເຖົ້າ ແລ້ວກະເລີຍມາເຮັດໃນນີ້ຫັ້ນ ອາຈານກໍມາເຮັດປຸງແຕ່ງກ່ຽວແກ່ກັບຢາພື້ນເມືອງທ້ອງຖິ່ນສະຫວັນນະເຂດເຮົານີ້ ກໍຂຶ້ນກັບອາຈານນະ ແຕ່ເຮັດຢາພື້ນເມືອງ ແລ້ວກໍເປັນໝໍຢາພື້ນເມືອງເລີຍ ເປັນຢາພື້ນເມືອງ ແລ້ວກໍປົວຄົນແດ່ ເປັນ ປະເພດທີ່ເຮົາ ເປັນອັນນັ້ນ ສະໝຸນໄພເນາະ ທີ່ວ່າມາເຮັດນີ້ ແມ່ນ ມີຢ່າງນັ້ນແດ່ ປົວຢ່າງນັ້ນແດ່ ມັນຢາພື້ນເມືອງລາວເຮົານີ້ ມັນຮາກໄມ້ທີ່ສຳຄັນ ທີ່ວ່າຮາກໄມ້ທີ່ມີ ຖືວ່າດີໄດ໋ ເປັນ ລວມໝົດນີ້ກໍ 20 ປາຍກວ່າປີໄດ໋ ເຮັດອັນນີ້ນະ ລວມ ແຕ່ວ່າຫຼັກໂຕເຮັດຢາໂດຍສະເພາະນັ້ນນະ 10 ກວ່າປີ ຖືວ່າດີ ແຕ່ວ່າປົວມານີ້ 20 ປາຍກວ່າປີ ພໍ້ກັບທາງອາຈານເພິ່ນເນາະ ຖືວ່າບາງເທື່ອຫຼາຍຄູ່ຫຼາຍຄົນເນາະ ກຳລັງເບິ່ງກຳລັງຊົມຢູ່ຕອນນີ້ ແບບວ່າເວົ້າບາງເທື່ອ ຂ້ອຍເປັນໂລກນີ້ ຂ້ອຍຢາກປຶກສາເດ້ ນັ້ນນີ້ເດ້ ໄດ້ ກະສາມາດ ຄັນວ່າ ຕິດຕໍ່ຫາ ປົວທາງອັນນ່າ ອາຈານໄດ້ ທາງໂຮງໝໍເມື່ອຍປົວ ແລະ ມາທາງຮາກຢາພື້ນເມືອງ ສົມມຸດວ່າໄປປິ່ນໄປປົວທາງອັນແພດໝໍແລ້ວເຕັມທີ່ແລ້ວເນາະ ແມ່ນ ແຕ່ວ່າຜູ້ຊ່ວງບໍ່ເຊົາ ແລ້ວ ກໍຢາກຄິດວ່າ ໂອ້ ຄິດບໍ່ອອກ ຊອກບໍ່ເຂົ້າ ແລ້ວກໍຢາກມາທາງແບບວ່າປົວແບບພື້ນບ້ານເຮົາ ວ່ານັ້ນຊະ ໃສ່ແບບພື້ນບ້ານເຮົາຄືແຕ່ກີ້ເນາະ ໂດຍ ກໍສາມາດ ຖືວ່າປຶກສາ ໂອ້ ດີ ພີ່ນ້ອງເນາະ ທີ່ໄດ້ມາຮູ້ຈັກກັບທາງອາຈານເພິ່ນເນາະ ຢູ່ໃນສະຫວັນເຮົາໂລດ ກັບອັນ ຢູ່ໃນສະຫວັນເລີຍ ໂອ້ ຢູ່ສະຫວັນເຂດເຮົາເລີຍບໍ່? ແມ່ນ. ເນາະ ພີ່ນ້ອງເອີຍເນາະ ມື້ນີ້ກໍຊິມີສຽງລົດສຽງຫຍັງແດ່ ພີ່ນ້ອງເອີຍເນາະ ອຶກກະທຶກອຶກນອງຢູ່ ລົດເຕັມເລີຍ ພີ່ນ້ອງເອີຍ ເພິ່ນກຳລັງເຮັດທາງເນາະ ຢູ່ໃກ້ແຄມທາງພໍດີ ເພາະວ່າເສັ້ນທາງນີ້ນະ ມັນມີຄ້າຍ ພີ່ນ້ອງເອີຍເນາະ ມີຄ້າຍຢູ່ໃນພຸ້ນເນາະ ກໍເລີຍເພິ່ນຈະເຮັດທາງ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ມາຕໍ່ກັນອີກຄລິບທີສອງເດີພີ່ນ້ອງເດີເນາະ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະພີ່ນ້ອງເນາະ. ເອົາ ໃນຄລິບນີ້ກະທາງບ່າວແສນກະຈະຈ່າຍເງິນຄ່າເສົາກ່ອນບາດນີ້ພີ່ນ້ອງເອີຍເນາະ. ເມື່ອມາ ທີ່ມາມື້ນີ້ກະພີ່ນ້ອງເອີຍເນາະ ທີ່ໄດ້ມາຈ່າຍເງິນຄ່າຊຸມຄ່າເສົາໃຫ້ທາງແມ່ຕູ້ເພິ່ນນີ້ແຫຼະບາດນີ້ ເພາະວ່າເສົາເຮົາກະໄດ້ມາຄົບເປັນທີ່ຮຽບຮ້ອຍແລ້ວເນາະ. ນີ້ ມາຄົບແລ້ວພີ່ນ້ອງເອີຍເນາະ. ມີແຕ່ວ່າຖ້າເບິ່ງບັດເຮົາຍົກເຮົາຍໍ ຫຼືວ່າເຮົາເຮັດພຸ້ນແຫຼະ ມີເຄື່ອງມີຂອງເຂົ້າມາພຸ້ນແຫຼະ ເຮົາຈະຄ່ອຍຈັດແຈງຂຶ້ນໄປນີ້ແຫຼະເນາະ. ສະຖານທີ່ທີ່ເຮົາຊິປຸກກໍແມ່ນໂຕນີ້ເນາະພີ່ນ້ອງເດີເນາະ. ແມ່ນໂຕນີ້ພີ່ນ້ອງເອີຍ ແຕ່ກະດຽວຈັ່ງເບິ່ງອີກເທື່ອໜຶ່ງເນາະ ວ່າຊິໄດ້ຖົມດິນບໍ່ ຫຼືວ່າປຸກກ່ອນ ແລ້ວຈັ່ງເອົາດິນເຂົ້າມາໃສ່ນຳຫຼັງຊີ້ນະເນາະ. ດຽວເຮົາຈັ່ງຕິດຕາມເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ຄືເຮົາກໍຊິມາປຸກຢູ່ໄຮ່ນາໂຕນີ້ເນາະ. ດຽວເຮົາຊິຖາມໄຖ່ທາງແມ່ຕູ້ເພິ່ນອີກເທື່ອໜຶ່ງພີ່ນ້ອງເອີຍ. ແຕ່ວ່າຄົບມາແລ້ວເນາະ ເປັນຊຸມເປັນເສົາກະມີແຕ່ໂຕແກ່ນໆ ພີ່ນ້ອງເອີຍ. ຄັກໆໆເນາະ. ໂທ້ ມາອີກມື້ນີ້ລາວກະມຸງຮຽບຮ້ອຍເລີຍ ທັງຄຸມຫຼັງຄາລາວກະໄດ້ມຸງຮຽບຮ້ອຍແລ້ວເນາະ. ປາໂຕ ເນາະ ແມ່ຕູ້ລາວກະແບ່ງປັນໃຫ້ລູກໃຫ້ຫຼານໄປເນາະ. ໃຜໃສ່ແມ່ຕູ້? ອັນນັ້ນແມ່ ອັນນັ້ນແມ່ ອັນຫຼານບໍ່ ຫຼືວ່າໃດໆນີ້ນະ? ໂອ້ຍ ລູກອັນອີ ອັນນັ້ນອີດັບ. ອັນນັ້ນແມ່ນະ ເສີຍໆຢູ່. ເພິ່ນບໍ່ໃສ່ສົ້ງພີ່ນ້ອງເອີຍເນາະ. ອອກຊັ້ນ ເຂົ້າກ້ອງບໍ່ໄດ້ແລ້ວ ເປັນຜູ້ຍິງຈັບ. ລູກ ລູກ ຈີ ລູກ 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 ແມ່ ແມ່ຕູ້ຜູ້ນີ້ຄຸ້ນໆຢູ່ນະ ຈຳລູກໄດ້ຢູ່ບໍ່ນີ້? ເຈົ້າ. ຮະ ສະບາຍດີເດີແມ່ຕູ້ເດີ. ຈຳໄດ້ຢູ່ບໍ່ນີ້? ໄດ້ຢູ່ ໄດ້ຢູ່. ເວົ້າຫຍັງ ເວົ້າຫຍັງ? ຮະ? ໄປ ເວົ້າຫຍັງນີ້ເນາະ ບໍ່ໄດ້ເຫັນແຕ່ດົນແລ້ວເນາະ. ເຈົ້າມາຫຼິ້ນນະ. ຮະ? ຄືເຮືອນເຂົາບໍ່ຫວຽດນະ. ເຮັດເຮືອນໃຫ້ອັນ ບໍ່ຫວຽດ ບໍ່ຫວຽດຫັ້ນແຫຼະ. ໂອ້ ດຽວນີ້ຫັ້ນເປັນຜີ ເພິ່ນເປັນຫຍັງ? ເປັນອັນເບື້ອງນີ້ ເບື້ອງນີ້ແຫຼະ ນີ້ກໍລະ ເຈັບມາສອງເບື້ອງເລີຍໄດ້ປາດ ເປັນຜີ. ເປັນຜີແລ້ວກໍໄປປາດ ອັນນີ້ໄປປາດແລ້ວກໍ ດຽວນີ້ລຸກບໍ່ໄດ້. ໄປບໍ່ໄດ້ບາດນີ້. ເປັນຫຼອຍເລີຍ. ລູກຊາຍແມ່ລະຫວາ? ແມ່ນແຫຼະ ລູກຊາຍ. ບໍ່ຫວຽດ ເຈົ້າມາຊ່ວຍເຫຼືອວ່າຫັ້ນ. ແຕ່ກ່ອນກໍເຄີຍເຂົ້າໄປຫາເພິ່ນຢູ່. ເຄີຍເຂົ້າໄປຫາເພິ່ນຢູ່ແຕ່ກ່ອນພີ່ນ້ອງເນາະ ບ່າວ ທາງອັນອ້າຍບຽດນີ້ແຫຼະເນາະ ຊື່ເພິ່ນ. ບັກອັນນັ້ນກໍບັກອາທິນ ລູກມັນບັກ ນ້ອງທິນ ກໍຢູ່ໝູ່ບ້ານດຽວກັນຫັ້ນແຫຼະພີ່ນ້ອງເອີຍເນາະ. ລູກຫຼານຫັ້ນແຫຼະ. ລູກຫຼານບໍ່? ອັນນີ້ໂຊນີ້ນີ້ ເຈົ້າແນ່ຊິປົວ ໄປເອົາພາມັນໄປເມືອ ໄປເມືອ. ແລ້ວກໍຊິເມືອ ບໍ່ໄດ້ເມືອ ໃຫ້ເຂົາເມືອວ່າ. ເຈົ້າກໍດີ ລູກຈັງວ່າ ລູກ ເພິ່ນບໍ່ມີສົ້ງບໍ່? ມີສົ້ງ ກໍອຶດພຽງສົ້ງ. ມີແລ້ວຢູ່ເຮືອນເຂົາ. ບໍ່ໃສ່ເນາະ. ລູກເພິ່ນອັນ ເພິ່ນປ່ວຍໃຫ້ແມ່ຢູ່ຜູ້ດຽວນີ້ແຫຼະ. ສ່ວນຫຼາຍເພິ່ນຈະໃສ່ສົ້ງແລ້ວ ໃສ່ເສື້ອແລ້ວກໍແລ້ວສົ້ງ. ລຸກ ລຸກ ມັນ ເພື່ອລຸກ ລຸກ ຂຶ້ນຢູ່ຕູ້ໄປ ຜິດກົດ ຂຶ້ນຢູ່ຕູ້ໄປ ຜິດກົດຊຸມຊົນພີ່ນ້ອງເອີຍເນາະ. ຊີ້ກໍດຶງກໍໄຫ້ກໍໄປ. ບໍ່ເປັນຫຍັງ ກໍເອົາແນວມາປົກໄວ້ນີ້ ປົກແຂ້ງໄວ້. ນີ້ແຫຼະ ບໍ່ເປັນຫຍັງ ບາດນີ້ເຂົ້າໄດ້ບາດນີ້. ເພິ່ນມາຫຼິ້ນພີ້ຊຸມື້ບໍ່ ໄປຕຸ? ບໍ່ໄດ້ ຫາກໍມາ. ກຳລັງມາບໍ່? ຫາກໍມາ. ເພິ່ນມາເຖົ້າບໍ່ຢາກວ່າ ຢູ່ພຽງ ເບິ່ງວ່າຊິນີ້ໄມກ່ອນ ເພິ່ນກຳລັງມານີ້ເນາະ. ເພິ່ນກໍມາຫຼິ້ນນຳເພິ່ນກັນເນາະ ໄປຕຸເນາະ. ເຫັນມື້ນີ້ແລ້ວມາ. ຊ່ອງລົບແລ້ວມື້ນີ້ນະ. ຫາລົບໜຶ່ງ. ໂອ້ ມາຫາແມ່ຕູ້ວ່າໄດ້ກິນຂະໜົມບໍ່ຈັກ. ຈະລໍແລ້ວເພິ່ນໃຫ້. ກິນຈະມາໃກ້ບໍ່ຫັ້ນບໍ່? ຮະ? ໃຫ້ມາ. ແລ້ວມາໃກ້ຜູ້ເຖົ້າ. ກໍບໍ່ຕິເພິ່ນແດ່ ເດັກນ້ອຍເນາະ ແມ່ຕູ້ເນາະ. ເດັກນ້ອຍ ເດັກນ້ອຍເຂົາກໍມາ ຊິຮູ້ຈັກພຽງ. ແມ່ຕູ້ ອັນ ເປັນຈັ່ງໃດກໍເລື່ອງດິນນະ ໄດ້ຍິນແລ້ວວ່າຈັ່ງໃດກໍ ເພິ່ນຊິເຮັດຈັ່ງໃດກໍດິນນະ? ດິນອັນໃດ? ດິນນະ ຄືວ່າປຸກ ອັນ ເວົ້າແບບໃດກໍດິນນະ ພີ່ນ້ອງເອີຍ. ດິນນະແມ່ຊິເອົາໂຕນີ້ບາດ. ໂຕໃດ? ຊິເອົາດິນລູກນີ້ ຊິຢູ່ດິນລູກ ລູກຢາກໄດ້ ແມ່ຊິເອົາຂອງແມ່ໃຫ້ທາງໃຕ້. ອໍ ດິນນະແມ່ຊິເອົາໂຕໂຊນນີ້ ຊິເອົາໂຕນີ້ບາດນີ້ ນ້ຳ ແລ້ວ ມັນມີນ້ຳຫຼາຍ ມັນນ້ຳຫຼາຍ. ແລ້ວເພິ່ນຊິຄຸຍກັນນະບໍ່ກັບລູກນະ? ແມ່ຊິຄຸຍນຳຫຼັງດອກລູກນະ. ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ມີບັນຫາຫຍັງບໍ່? ບໍ່ເປັນຫຍັງ ບໍ່ມີບັນຫາຫຍັງ. ເພາະວ່າສິດຂຶ້ນກັບແມ່ ສິດຂຶ້ນກັບແມ່. ອໍ ຢ້ານວ່າມີບັນຫາມານຳຫຼັງອີກນະ. ໂອ້ ປູກເຮືອນລະວ່າ ແລ້ວຊິປູກເຮືອນໃຫ້ເພິ່ນນະ ເຮົາຊິປູກຢູ່ນີ້ ຢູ່ກັບແມ່ເບິດ. ແຕ່ວ່າຄັນວ່າລູກບໍ່ຟັງຄວາມຂ້ອຍ ຂ້ອຍກໍຖິ້ມອີກ. ເພາະວ່າດິນກໍດິນເຮົາ ລູກບໍ່ມີສິດ. ອັນນີ້ລູກບໍ່ມີສິດ. ເພາະແລ້ວກໍຂຶ້ນຢູ່ກັບເຮົາເນາະ ເລື່ອງດິນເລື່ອງດອນ ຂຶ້ນຢູ່ກັບແມ່ນີ້ແຫຼະ ຂອງແມ່ແຕ່ງໄພ້ມາເຮືອນ. ໂອ້ ຄືນເມືອ ແຕ່ງໄພ້ເມືອເຮືອນ ແລ້ວຄືນເມືອ ຄືນເມືອ. ແນວນັ້ນບໍ່ ພີ່ນ້ອງເອີຍເນາະ. ແຕ່ວ່າເຮົາກໍຖາມເບິ່ງເນາະວ່າ ຄັນວ່າແມ່ຕູ້ເພິ່ນວ່າ ຢືນຢັນວ່າບໍ່ເປັນຫຍັງກໍບໍ່ເປັນຫຍັງ ເພາະວ່າມັນກໍເປັນດິນເປັນດອນຂອງແມ່ຕູ້ເອງເນາະ. ຖ້າມາວ່າສະຫຼຸບແລ້ວ ຄັນແມ່ບໍ່ໃຫ້ຈັກ ແມ່ບໍ່ໃຫ້ກໍໄດ້ ແມ່ບໍ່ໃຫ້ແລ້ວກໍແລ້ວ. ແຕ່ວ່າລູກເຈົ້ານະ ເພິ່ນຢູ່ໃສກໍຕອນນີ້? ຢູ່ບ້ານກົກໄຮ ບ້ານເຫຼົ່າຫຼວງ ບ້ານໂຮງງານເຄມີນີ້ເດ້. ຜູ້ນີ້ນະລູກຊາຍບໍ່ ຜູ້ນີ້ນະ? ລູກຊາຍ. ຜູ້ຜີບ້າ. ຖ້າເປັນບ້າ ເປັນບ້າ ລູກຊາຍຫັ້ນໃດ. ບັດນີ້ ຄັນມັນບໍ່ເປັນບ້າ ກໍບໍ່ເປັນແນວນີ້ອີກ. ບັດນີ້ນະ ລູກໃພ້ເພິ່ນນະ ລູກນະ ເພິ່ນຢູ່ກັບເມຍຕອນນີ້ນະ? ຢູ່ກັບເມຍ. ໂອ້ ກໍຍັງດີທີ່ວ່າເພິ່ນເປັນບ້າ ເພິ່ນກໍຍັງຢູ່ນຳກັນຢູ່ເດ້ຊັ້ນເນາະ. ຍັງຢູ່ນຳກັນ ແຕ່ວ່າເມຍນັ້ນຢາກປະຢູ່ໄດ໋ລູກ. ອໍ ຄາແມ່. ຊັ້ນບໍ່? ຄາແມ່ວ່າ ແຕ່ເມື່ອມັນດີແລ້ວເພິ່ນຈະເອົາ. ບັດມັນຊົ່ວແລ້ວເພິ່ນຢາກຖິ້ມ. ມັນກໍຕ້ອງເບິ່ງກັນເນາະ. ມັນກໍຕ້ອງເບິ່ງກັນ ເຈົ້າບໍ່ເບິ່ງເຈົ້າຊິໃຫ້ໃຜເບິ່ງ ແມ່ວ່າ. ຊິດີຊົ່ວກໍຕ້ອງເບິ່ງກັນກ່ອນ. ຄາແມ່ບາດ ຄາແມ່ ກໍເລີຍ ຖິ້ມບໍ່ໄດ້ ສູ້ໄປນຳກັນ. ສູ້. ເພິ່ນເປັນຫຍັງຫັ້ນນະ ຈັ່ງວ່າເປັນບ້າ? ຈັກເປັນບ້າແບບໃດແບບອັນນັ້ນ ຄັນວ່າກິນຢາມາກໍມັນກໍ ຢາກໍໄດ້ 2 ປີ 3 ປີ ມັນກໍບໍ່ໄດ້ກິນ ບໍ່ໄດ້ອັນນັ້ນ. ເພິ່ນກໍມືດໄປເລີຍ ແບບບໍ່ ເລີໄປເລີຍນະ ເລີໄປເລີຍ ເລີໄປເລີຍ. ເພິ່ນໄປໄດ້ ເພິ່ນໃຊ້ຊີວິດໄດ້ຊຸມື້ນີ້? ຊຸມື້ນີ້ມັນບໍ່ໄປໃສ ບໍ່ເຮັດໄປໃສ. ບໍ່ຮູ້ເລີຍວ່າໄປຢູ່ແບບໃດເນາະ. ຢູ່ແບບໃດໄປແບບໃດກໍ ໂອ້ ວຽກງານໃຫ້ໄປລ້ຽງງົວ ມັນກໍໄປຢູ່ ຫາກໄປແລ້ວມັນບໍ່ລ້ຽງເອົາງົວ ມັນ ໂອ້ ໄປມັນກໍນຳລ້ຽງງົວ. ແນວນັ້ນ ຫາກເນາະ ຄົນນັ້ນແມ່ຕິແນວໜຶ່ງ ກໍມັນນັ້ນ ຈັກຜິດດ້ວຍເຫດໃດ ຢ່າເຮັດເນາະ ນັ້ນນະ. ຈັກຜິດດ້ວຍເຫດໃດ ຫາກຄົນກິນເຂົ້າແຈກແລ້ວ. ເຂົາວ່າຜິດກິນເຂົ້າແຈກ ເຂົາວ່າຫຼາຍຄົນນັ້ນເວົ້າ. ເອົ້າ ຄືວ່າກິນເຂົ້າແຈກ? ລູກສາວວ່າມັນຕາຍ. ເອົາ ແຕ່ກ່ອນລາວໄປໃສ? ແຕ່ກ່ອນລະມັນໄປເຮັດງານ ໄປອັນນັ້ນອັນນີ້ ແລ້ວບໍ່ມາເລີຍ. ແຕ່ກ່ອນນະ ເພິ່ນເຄີຍໄປເຮັດວຽກຢູ່ໄທ ໄປ ໄປບໍ່ຮູ້ຂ່າວ ຮູ້ຂ່າວ ແລ້ວ ຂ່າວມາແຕ່ພຸ້ນ ໂດຍ ວ່າທ້າວດອນ ບ້ານເຈລະມອງ ໄດ້ເສຍຊີວິດແລ້ວ ຊື່ແມ່ນາງຄູນ ຕາແສງເຈລະມອງ. ເພິ່ນແຈ້ງມາແບບນັ້ນ ເມືອງອາດ ສະພັງທອງ ແຈ້ງການມາແນວນັ້ນ ແມ່ລົດແຈກເຂົ້າ. ເອົ້າ ເພິ່ນແຈ້ງມາວ່າຢູ່ບ້ານເຈລະມອງ. ແມ່ນ. ເມືອງ ເມືອງ ອອກໃນວິທະຍຸນີ້ ເມືອງອາດສະພອນ ເມືອງອາດສະພັງທອງ ເມືອງອາດສະພັງທອງ. ມັນກະ ອັນນີ້ມັນກະເປັນເມືອງ ຊາກສົບບໍ່ໄດ້ ຈົມນ້ຳ. ເຂົາບອກຫັ້ນນະ ເຂົາບອກຂ່າວມາໃນວິທະຍຸນະ. ວິທະຍຸ ມັນຈະຮູ້ຂ່າວໄວ້ນັ້ນເນາະ ຮູ້ຂ່າວແນວນັ້ນ ແລ້ວກໍຈຳເປັນ ແລ້ວກໍແຈກເຂົ້າ ວ່າແລ້ວກໍຊື່ເພິ່ນຄືຊື່ລູກເຮົາ. ບ້ານນີ້ກໍຊື່ນັ້ນ ດອນ. ບ້ານນີ້ແມ່ກໍຄືຄູນ ແມ່ຊື່ຄູນ ແລ້ວກໍບັດນີ້ມັນມານີ້ ມາບ້ານອັນນີ້ແລ້ວ ແມ່ອອກມາຢູ່ບ້ານອັນນີ້ ມັນນຳຫຼັງມາ ມັນມານຳຫຼັງ. ແຕ່ກ່ອນແມ່ບໍ່ໄດ້ຢູ່ນີ້ບໍ່? ບໍ່ ຍ້າຍມາຢູ່ນີ້ເນາະ. ມັນມາ ເຂົາວ່າ ເມືອນະແມ່ ລູກເຈົ້າມາແລ້ວ. ອໍ ຂ້ອຍລະວ່າ ລູກກູມາແຕ່ໃສ ລູກກູຕາຍແລ້ວ ແຈກເຂົ້າ ເຂົາແຈກພໍແຮງແລ້ວ. ເມືອກັບຂ້ອຍນີ້ແຫຼະ ເມືອຜົວ ບໍ່ ເມືອກັບເພິ່ນນີ້ແຫຼະ ເພິ່ນມາເອົາຂ້ອຍວ່າເມືອຫໍ່ເຂົ້າຕົ້ມ. ມັນມາບັດນັ້ນເລີຍເຫັນຖືເສື້ອໂຕໜຶ່ງ. ສົງໂຕໜຶ່ງ ຊ່ຳນີ້ລະຮອດເນາະປ້າ ມັນຍ່າງມາ ຊ່ຳນີ້ລະທຸກຄົນຮອດ ຈັ່ງລະມອງທຸກຄົນຍ່າງ ຍ່າງເມືອ ທຸກຄົນຍ່າງເມືອ ສອງຄົນກັບປ້າ ທ່ຽວເມືອ ຍ່າງເມືອຫັ້ນແຫຼະ ປ້າມາເອົາ ຂ້ອຍກໍຍັງຈື່ຢູ່ ເມືອແລ້ວປ້າ ເຂົາວ່າຜິດໂຕນີ້ ເຂົາ ວ່າ ໂຕເຮົາແຈກເຂົານີ້ ໂຕແຈກເຂົາ ເພິ່ນລະ ເພິ່ນໄປເລີຍບາດນີ້ ມັນບໍ່ແມ່ນ ເປັນລຸກໆລິກໆເລີຍ ເປັນແບບຄົນແບບວ່າບໍ່ນັ້ນປານໃດເນາະ ບໍ່ປົກກະຕິເນາະ ບໍ່ປົກກະຕິ ແຕ່ວ່າກໍຍັງດີເນາະ ແບບວ່າເພິ່ນ ລູກເມຍເພິ່ນກໍຍັງເບິ່ງແຍງຢູ່ເນາະ ເບິ່ງແຍງລູກນຳເມຍ ແຕ່ວ່າເພິ່ນກໍບໍ່ໄດ້ອັນເວົ້ານັ້ນເວົ້ານີ້ກັບລູກ ກັບຍ່າກັບຫຍັງນະ ວ່າບໍ່ໄດ້ມີຫຍັງເລື່ອງຫຍັງກັນນະ ວ່າ ບໍ່ເປັນຫຍັງດອກ ໃສ່ພີ່ນ້ອງເຮົາ ຄືກັບຜູ້ນີ້ນະ ບໍ່ໄດ້ມີເລື່ອງຫຍັງກັນ ເຂົ້າໃຈກັນຢູ່ ບໍ່ໄດ້ມີເລື່ອງ ເພາະກັບອັນທີ່ວ່າ ອັນທີ່ວ່າມີເລື່ອງກັບອີກຜູ້ໜຶ່ງ ມີເລື່ອງຜູ້ນີ້ ຄົນລະຄົນກັນ ກັບຜູ້ນີ້ບໍ່ໄດ້ມີບັນຫາຫຍັງ ຜູ້ນີ້ບໍ່ໄດ້ມີບັນຫາ ເຮົາຊິຈັດແຈງອັນໃດກໍໄດ້ເນາະ ຈັດແຈງໃຫ້ໄດ້ກໍໄດ້ ໂອ້ ໂດຍ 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 ໃຄຢູ່ຊະພີ່ນ້ອງເນາະ ກະເຮັດໄດ້ພີ່ນ້ອງ ເຮົາກໍຈະປຸກຢູ່ນີ້ແຫຼະ ມີແຕ່ມື້ນີ້ນະ ທີ່ວ່າລູກຂຶ້ນມາກໍຊິມາຈ່າຍເງິນໃຫ້ທາງອາຈານເພິ່ນຄ່າເຊົ່າເນາະ ພີ່ນ້ອງເອີຍ ເອົາເຊົ່າເທົ່າໃດ ເສົາລະແສນໄດ້ໄໝ ເສົາລະແສນ ເສົາໃຜ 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 ເສົານີ້ແຫຼະ ເສົາແມ່ຕູ້ນີ້ ເສົາແມ່ຕູ້ ຈານເລີດ ຈານເລີດເອົາມາແຕ່ໃສ ກຳລັງເລີ່ມ ຫັ້ນເດ້ໄມ້ ຫັ້ນເດ້ໄມ້ ເອົາມາແຕ່ໃສລະວະ ແມ່ນລະ ເຂົາກໍຂາຍ ຈານເລີດບໍ່ແປມາ ຮະ ເພິ່ນບໍ່ແປມາ ເພິ່ນແກ່ມາແຕ່ມື້ວານນີ້ບໍ່ຕຸ ແກ່ເຊົ້ານີ້ ໂອ້ ແກ່ມາເຊົ້ານີ້ ເພິ່ນກໍແກ່ມາເລື້ອຍໆ ເຮົາກໍຈະ ເພິ່ນກໍມາຈ່າຍເງິນ ມາຈ່າຍເງິນບາດນີ້ນະ ມາຈ່າຍເງິນໃຫ້ ບາດນີ້ກໍຊິລົມເລື່ອງໄມ້ເຊັນບາດນີ້ ລົມເລື່ອງໄມ້ເຊັນຕໍ່ບາດນີ້ ໄດ້ໄມ້ເຊັນຄົບແລ້ວກໍ ມີແຕ່ລູກຊາຍເຂົາແຫຼະມັນມັກປາດ ມັກປາດຕູນ ນີ້ກໍ ແຕ່ວ່ານີ້ກໍທາງອາຈານເພິ່ນຊິເປັນຜູ້ເຕັ້ນຜູ້ແລ່ນ ຫາມາຊີ້ນະ ອາຈານແລ່ນແລ້ວກໍຢ່າແລ້ວ ແລ່ນແລ້ວ ເຮົາກໍລົມກັນຊີ້ນະ ມີແຕ່ຖ້າເອົາລູກດຽວນີ້ແຫຼະ ເຮົາຢ່າງຊັ້ນໂລດແລ້ວເນາະ ປະຕູເນາະ ຖ້າເອົາລູກດຽວລູກເອີຍ ເພິ່ນເຮັດໃຫ້ກໍ ສັ່ງແລ້ວ ເຮົາກໍຖ້າເອົາແລ້ວເນາະ ເຮົາສັ່ງເພິ່ນເດ້ ຖ້າເອົາລູກດຽວ ເພິ່ນວ່າ ມາ ມາເດີ ເຮົາກໍມາຈ່າຍເງິນເພິ່ນເນາະ ມາ ມາແລ້ວເດີ ແລ້ວກໍບອກເພິ່ນ ທີມງານເພິ່ນກໍມາຈ່າຍເງິນ ມື້ນີ້ກໍນີ້ແຫຼະມາຈ່າຍ ເຮົາກໍຈະຄ່ອຍຈັດແຈງໄປ ຄືແມ່ນີ້ກໍຖ້າແຕ່ຢູ່ຕອນນັ້ນແຫຼະ ໄດ້ກໍຊິຊ່ອຍ ເພິ່ນກໍຈັກຊິຊ່ອຍໄດ້ທີ່ໄປທູ ຊ່ອຍ ຊິຊ່ອຍແນວໃດແລ້ວ ຄືຕາເຫັນນີ້ແຫຼະ ຍັງດີທີ່ວ່າແມ່ຕູ້ເພິ່ນກໍຍັງເຫັນຮຸ່ງເຫັນເຮືອງຢູ່ພີ່ນ້ອງເນາະ ແຕ່ວ່າກໍຍັງມົວໆເນາະ ມົວຢູ່ ຫາກແຕ່ວ່າຍັງພໍໄປພໍມາ ພໍໄດ້ໄປມາໄດ້ຢູ່ເນາະ ໄປມາໄດ້ ບໍ່ຢາກແຈ້ງເລີຍເນາະ ຄືເຂົາກໍ ກໍບໍ່ຢາກແຈ້ງກໍໄດ້ແລ້ວ ແມ່ຕູ້ ໄດ້ລົງ ອາຍຸຈັກປີນີ້ ແຕ່ລະຄົນນີ້ສ່ຳກັນຢູ່ບໍ່ນີ້? ບໍ່ແລ້ວ ຜູ້ນີ້ນຳຫຼັງ ເປັນນ້ອງອີກບໍ່ນີ້? ແມ່ຕູ້ນີ້ຈັກປີຊະ? ຂ້ອຍນີ້ບໍ່ມີລະຫວ່າງ 70 ນະປ້າ ຈັກແລ້ວ ກໍບໍ່ຈັກອຳເຈົ້າໂຕນີ້ ຫວ່າງ 70 ແຕ່ວ່າຍັງ ໂອ້ຍ ໜ້າຍັງແບບນັ້ນຢູ່ເລີຍເນາະ ຍັງຕຶງຢູ່ເລີຍ ຂ້ອຍຫາກະເຊົາໂຊ ບໍ່ສະບາຍ ເພິ່ນຊິເວົ້າແນວນັ້ນ ບໍ່ ໄປບໍ່ໄດ້ອີ່ຫຼີ ຫົວເຂົ່ານີ້ ໂອ້ ຜູ້ດຽວນີ້ກໍດີ ໄປເວນບາບນັ້ນແຫຼະ ເຈັບບົນຫົວເຂົ່າ ອັນນີ້ນຳຫຼັງດອກ ນຳຫຼັງ ເຂົ້າປ່າ ເພິ່ນເອົາຜົວນີ້ ເອົານ້ອງຊາຍເພິ່ນຢູ່ ແມ່ຍັງບໍ່ທັນໄດ້ເອົາຜົວດອກ ເພິ່ນເອົາຜົວກ່ອນ ຊິຢູ່ລາວໆ 70 ເນາະ ທາງແມ່ຕູ້ເພິ່ນນີ້ຊິຮອດ 100 ໂອ້ຍ ຮອດແລ້ວ 90 ປາຍ 97 97 ປີ ພີ່ນ້ອງເອີຍເນາະ ຖືວ່າຍັງຫັນແຮງ ຖືວ່າໄປມາໄດ້ສະດວກສະບາຍ ກໍຍັງດີວ່າ ຢູ່ນຳຢາ ບໍ່ຄ່ອຍເຈັບ ບໍ່ຄ່ອຍໄຂ້ ຄັນຢາກໍບໍ່ຄ່ອຍກິນ ບໍ່ຄ່ອຍກິນຫຼາຍ ເຈັບໄຂ້ກໍເຂົາເອົາຢາມາໃຫ້ກິນ ໝອນກິນ ໝອນກິນ ໄປໝອນກໍແລ້ວຕິ ໝອນກິນ ຂ້ອຍກິນ ເນັບໃສ່ໝອນໄວ້ໄດ້ລູກ ວັນນັ້ນເຂົາມາປືດເບິ່ງ ໂອ້ ບໍ່ໄດ້ກິນຊ້ຳ ອັນນີ້ເຂົາວ່າ ປະໄວ້ນອກ ປະໄວ້ພີ້ກໍເຊົາເສີຍເນາະ ປະໄວ້ນອກພີ້ກໍເຊົາເສີຍ ເຂົາອອກ ເຂົາປະໄວ້ແລ້ວ ເຂົາໄປ ເຂົາມາໃຫ້ແລ້ວ ກຳເອົາ ກຳເອົາແລ້ວ ເຂົາມາຍິນນ້ຳໃສ່ຈອກມາໃຫ້ ກິນເສຍແຕ່ນ້ຳ ປ້ອນຢູ່ໝອນນ້ອຍນະ ຄັນເຈັບຄັນໄຂ້ນັ້ນ ກິນຢາຍານສາມກ້ອນນີ້ ຂ້ອຍໄດ້ກິນ ຄຸ້ມຄ່າໂລດ ຄັນກິນຢາ ຢູ່ນຳຢາເນາະ ບາງຄົນກໍຢູ່ນຳຢາເນາະ. ອັນນີ້ຢູ່ນຳຢາ ຂ້ອຍຍອມລາເປັນກອບກໍກິນເບິດ ບໍ່ໄດ້ໂຕ ກິນດີແລ້ວຂ້ອຍນະ. ສັກກໍອັນນີ້ນະ ສັກເລີຍໆ. ແມ່ນີ້ເຈັບຫວ່າງໜຶ່ງນີ້ ເຂົາເອົາໄປຢາເຂັມດຽວ ບໍ່ຕາຍ. ເຈັບຫຍັງແມ່ຕູ້? ເຈັບແຂນ ເຈັບແຂນ ປວດແຂນບໍ? ໄປສັກຢາ ໄປສັກຢາ ແພດກວດເບິ່ງ ກວດເບິ່ງ ໄທບ້ານເອົາໄປໂຮງໝໍເດ້ ເຂົາແກ່ໄປ. ບໍ່ຢາກໄປແລ້ວແມ່ ບໍ່ຢາກໄປແລ້ວແມ່ ບໍ່ໄດ້ມີເງິນໃຫ້ຄ່າຢາ. ໄປ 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 ເຂົາວ່າ ມາຂຶ້ນລົດ. ໂອ້ຍ ສຸກູບໍ່ມີເງິນ. ບໍ່ມີເງິນກໍໄປ ເຂົາວ່າ ບໍ່ມີໄປ ແກ່ໄປແລ້ວ ຮອດຄ້າຍທະຫານ. ໂອ້ຍເນາະ ໄປແລ້ວກໍແພດມາກວດແລ້ວບາດນີ້ ກວດເບິ່ງ ກວດມັນຮ້ອນເດ້. ຮ້ອນຄືໄຟນີ້. ບາດນີ້ລະ ແມ່ເຈົ້າໄຂ້ອີ່ໄດ໋ວ່າ. ເຈົ້ານີ້ອາການໄຂ້ອີ່ໄດ໋ ເຈົ້າເຄີຍສັກບໍ່ຢາ? ແມ່ເຄີຍສັກຢູ່. ໂອ້ ຕອບແນວນີ້ແຫຼະ. ແຕ່ແຂນເຍົາຂຶ້ນບໍ່ໄດ້ແລ້ວ. ບາຍເບິ່ງກໍຮ້ອນ. ໂອ້ ແມ່ເຈັບແຮງອີ່ຫຼີ ລາວກໍແພດລາວວ່າແນວນີ້. ແລ້ວບາດນີ້ແລ້ວ ເບິ່ງ ພິງເຈົ້າຮ້ອນ ເຈົ້າໄຂ້ແມ່. ປາບະຫຼອດມາແທກ ແທກຫາໄຂ້ບໍ່ມີເມັດໜຶ່ງ. ແລ້ວແມ່ ກວດຫາໄຂ້ກໍບໍ່ມີ. ພໍດີອັນຜູ້ເອົາໄປລາວວ່າ ອາການເຈັບນັ້ນລະ ຊິແມ່ນອັນໂຕສາລະເພັດເຈັບນະ. ເພັດໂຕນີ້ເນາະ. ສາລະເພັດເຈັບໂຕນີ້. ເຈັບນີ້ ເຂົາລະວ່າສາລະເພັດອັນໂຕລາວເຈັບຫັ້ນແຫຼະ ມັນຈັ່ງຮ້ອນ. ກວດຫາໄຂ້ບໍ່ເຫັນເດ້. ເປັນອາຍເນາະ. ບາດນີ້ ມັນເປັນອາຍຮ້ອນໂຕທີ່ເຮົາເຈັບຫັ້ນເນາະ. ຮ້ອນໂຕເຈັບຫັ້ນ. ແລະແພດກໍສັກຢາໃຫ້ເຂັມໜຶ່ງ. ບາດສັກຢາແລ້ວກໍວາງຢາໃຫ້ສາມແຜງ. ມັນເຈັບແຮງເດ້ ເຈັບແຮງຫຼາຍເດ້. ບໍ່ກິນກໍບໍ່ໄດ້ແລ້ວບາດນີ້. ຈຳເປັນ. ພໍດີກິນເບິດຢາສາມແຜງອັນນັ້ນ ກັບສັກຢາເຂັມອັນນັ້ນ ປານຕິດກິນລູກເອີຍ ຈົນໄດ້ໄປຕັດອ້ອຍຕັດແກ້ ໄປກ່ຽວເຂົ້າເສີຍ ໄປກ່ຽວເຂົ້າກ່ຽວນ້ຳເສີຍ. ຈັກໄປທາງໃດ ມັນຊິດີກໍດີ ເນາະ ພີ່ນ້ອງເອີຍເນາະ. ພະຍາດໃຜພະຍາດມັນຄືວ່າແຫຼະ. ບໍ່ຄືກັນ ແຕ່ລະຄົນເປັນກັນເນາະ. ສາທຸ ພີ່ນ້ອງເອີຍ. ກໍຖືວ່ານັ້ນແຫຼະ ພີ່ນ້ອງ ດີໃຈນຳແມ່ຕູ້ເພິ່ນທີ່ຍັງແຂງແຮງເນາະ. ໄລ່ຫຍັງນຳແດ່ມື້ນີ້ແມ່ຕູ້? ນີ້ເດ້ລູກ. ໂອ້ ເພິ່ນມາ ໝາກຂາມແດ່. ໝາກຂາມແດ່. ໝາກແຕງ. ແຕງ. ມັນ. ແລ້ວກໍກ້ວຍສຸກ. ໂອ້ ຊື້ມັນມາຕ້ອນຕົວນີ້ເນາະ. ຊື້ມັນມາ. ໝາກແຕງແດ່. ຄັກແລ້ວຈ້າ ພີ່ນ້ອງເອີຍ. ກັບເງິນລູກຝາກມາ 300. ໂອ້ ທາງບໍ່ຈິດບໍ່? ຈັກນາງໄປສັ່ງໃດ ກໍລືມແລ້ວ ເພິ່ນເວົ້ານາງ ເພິ່ນເວົ້າແມ່ຍິງ. ເອົາ ດຽວລູກຊິບອກໃຫ້ແມ່ຕູ້ຂອບບຸນຂອບຄຸນທາງອັນເງິນທີ່ວ່າລູກຊິມາຈ່າຍອັນຄ່າເຊົ່າມື້ນີ້ນະ ເປັນເງິນຂອງແມ່ຍາຍຕາ ເພິ່ນຢູ່ຮົງກົງ ຮົງກົງພຸ້ນແຫຼະ ຢູ່ປະເທດຮົງກົງນີ້ແຫຼະ ພີ່ນ້ອງເອີຍເນາະ. ຮົງກົງ. ເຄີຍໄດ້ຍິນຢູ່ບໍ່? ບໍ່ແມ່ນຮົງກົງເດ້ ຮົງກົງປະເທດເພິ່ນ ປະເທດເພິ່ນຢູ່ຮົງກົງ. ບໍ່ໄດ້ເຄີຍເຫັນ ບໍ່ໄດ້ເຄີຍ. ແມ່ຍາຍຕາເດີ. ແມ່ຍາຍຕາ. ໂດຍ ສາທຸ ລາວຢູ່ດີມີແຮງເດີ. ໂດຍ ໝັ້ນຄົງທະນົງແກ່ນ ຢູ່ໄກກໍຍັງດຳເນີນໄດ້ ຝາກເງິນຝາກທອງ ຝາກສິ່ງຂອງມາໃຫ້ແມ່. ໂດຍ ສາທຸ ໃຫ້ບຸນໝັ້ນຂວັນຍືນ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໄປສະບາຍ. ເພິ່ນຫາເງິນຫາຄຳໃຫ້ໄດ້ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນຄືແມ່ຕູ້ນີ້ເນາະ. ໃຫ້ຊ້ຳຜູ້ຂ້ານີ້. ໂອ້ຍ ພີ່ນ້ອງເອີຍ ໂອ້ຍ ຍັງແຂງແຮງ ຍອມຮັບ ຍອມຮັບ ພີ່ນ້ອງເອີຍ. ດີມຸກດີໃຈນຳທາງແມ່ຕູ້. ພຸ້ນແຫຼະ ເລີຍລູກຊິໄປຈ່າຍເງິນເພິ່ນກ່ອນເດີ ເພິ່ນຜູ້ໃດນະ. ເສົານະ ພໍດີ 9 ແສນ ເກົ້າຕົ້ນເນາະ ເກົ້າຕົ້ນ. ດຽວລູກຊິໃຫ້ເພິ່ນຈັກ ໃຫ້ເພິ່ນລ້ານໜຶ່ງກໍໄດ້ ເພາະເພິ່ນເປັນຜູ້ເຕັ້ນຜູ້ແລ່ນ ໃຫ້ເພິ່ນຊື້ນ້ຳຊື້ໃນກິນເດີ. ເຮົາກໍນ້ຳໃຈ ເຮົາກໍນ້ຳໃຈ ນ້ຳໃຈເພິ່ນເນາະ. ເຮົາກໍ ໃຈ ເຂົາວ່າເສົາລະແສນເນາະ. ໃຈກໍແມ່ນ ເພິ່ນກໍເບິ່ງແຍງແດ່ ບໍ່ແມ່ນວ່າ ຖືວ່າເພິ່ນກໍເບິ່ງມາຕະຫຼອດເນາະ ແມ່ຕູ້ ບໍ່ໄດ້ສະເພາະວ່າແຕ່ຢູ່ນີ້ເນາະ. ກໍຖືວ່າເບິ່ງແຍງມາຕະຫຼອດເພິ່ນກໍເນາະ ທາງອາຈານ ເບິ່ງແຍງຕະຫຼອດດອກ ບໍ່ໄດ້ປະໝາດດອກ. ໄປກິນພຽງກໍກິນ. ດີໃຈນຳ ດີໃຈນຳທີ່ວ່າມີຜູ້ເບິ່ງຜູ້ແຍງ ເບິ່ງແຍງກັນໄປ ພີ່ນ້ອງເອີຍເນາະ. ເອົາ ມີຫຍັງກໍລູກຈະມາແຈ້ງເພີ່ມເຕີມອີກເດີ. ຈ້າ. ຄືມື້ນີ້ກໍຈຸດປະສົງເຮົາມາມື້ນີ້ກໍນີ້ແຫຼະ ມາແຈກເງິນແຈກຄຳຕົວນີ້ແຫຼະພີ່ນ້ອງເອີຍ ແລ້ວກໍມື້ຕໍ່ໄປກໍແມ່ນຊິເລື່ອງໄມ້ ຄຸຍກັນເລື່ອງໄມ້ບັດນີ້ເດີ. ໂດຍ ໂດຍ ເອົາ ແມ່ຕູ້ຢູ່ດີມີແຮງ. ຈ້າ. ໂດຍ ໂດຍ ດີໃຈນຳ ໄດ້ຂຶ້ນມາຫາແມ່ຕູ້ຕັ້ງແຕ່ມື້ນີ້ກໍໄດ້ ຄິດຢູ່ແລ້ວ ໂອ້ ບໍ່ໄດ້ຂຶ້ນຫາແມ່ຕູ້ຫຼາຍມື້ແລ້ວວ່າ ຄິດຮອດລາວເດ້ວ່າຊັ້ນ. ທາງນີ້ກະ ຂ້ອຍກໍຈົ່ມຢູ່ນະ ບໍ່ໄດ້ໄປທາງໃດແລ້ວວ່າ ເວົ້າພື້ນຢູ່ນະ ຢາກໄປກໍຢ້ານລູກຂຶ້ນມາ ເວັນຄືໄປຫາຮອບຫາ ຮອບໃຕ້ຮອບເໜືອຢູ່ເນາະ ໄປກໍບໍ່ລູກເອົາເງິນທອງມາໃຫ້ເຂົາແລ້ວ ຢູ່ບັດນີ້ເນາະ ຢູ່. ໂດຍ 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 ຢູ່ຊົມຄວາມມຸ່ງມາດປາດຖະໜາ. ໂອ້ຍ ມາມື້ໜ້າໃສ່ສົ້ງມານຳເດີເດີ ມາມື້ໜ້າໃສ່ສົ້ງມານຳເດີ. ສົ້ງກໍບໍ່ໃສ່. ໂອ້ຍ ມີແຕ່ບໍ່ແຊນີ້ນະ ປວດແຂ້ງປວດຂາລູກຊ່ຳນີ້ກໍໄດ້. ອັນນີ້ກໍເຮັດເອງເລີຍແມ່ຕູ້ເພິ່ນວ່າ ໂອ້ ຄັກຂະໜາດເລີຍ. ມີຜືມີຫຍັງອີກເນາະ. ເອີຍ ເພິ່ນວ່າຊິຕຳສາດ ຕຳສາດ. ໂອ້ ຊິຕຳສາດອີກບາດນີ້ ຄັກແນ່ດີເບິ່ງແນ່ພີ່ນ້ອງເອີຍ. ຄວາມແຂງແຮງເພິ່ນນະ ໂອ້ຍເນາະ. ນີ້ແຫຼະເພິ່ນຢາກໄດ້ຢາກມີພີ່ນ້ອງ ມີຫຍັງກໍຫາເຮັດເອົາເພິ່ນກໍໄດ້. ເກັ່ງ ເກັ່ງ ເກັ່ງ. ດີໃຈນຳແມ່ຕູ້ເພິ່ນແຫຼະພີ່ນ້ອງເອີຍ. ໄປ ບາດນີ້ດຽວຊິຈ່າຍເງິນທາງອາຈານເພິ່ນກ່ອນ. ໂຕ ເນາະ ພາກັນໂສເລກັນຫຍັງເດ້ເນາະ. ສະບາຍດີອີກເທື່ອໜຶ່ງເດີ. ຮົ່ມກໍຫຍັບໄປຫຍັບໄປແລ້ວບາດນີ້ເນາະ. ໂອ້ ໂຕ ປວດແຂ້ງແລ້ວ ຂ້ອຍກໍນັ່ງ ລຸກກໍໂອຍ ນັ່ງກໍໂອຍແລ້ວບາດນີ້. ແຮງມາຫາ ແຮງມາໃກ້ອັນອາຈານຫຍັງ ເພິ່ນ ແສງສະຫວ່າງ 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 ເພິ່ນເປັນ ສະຫວັນນະເຂດເຮົາພຸ້ນແຫຼະ. ທ່ານໝໍ ຢາພື້ນເມືອງ ຢາພື້ນເມືອງ ພີ່ນ້ອງເອີຍເນາະ. ນັ່ງລົງເຈົ້າກະ ກະຖືວ່າອັນທາງອາຈານແບບວ່າ ອັນໃດເກາະ ເປັນ ບອກອັນພໍ່ແມ່ພີ່ນ້ອງ FC ເພິ່ນແດ່ ອາຈານແນະນຳດ້ວຍ ແນະນຳຕົວຢ່າງເປັນທາງການດ້ວຍອາຈານ. ໂອ້ ເຈົ້າ ໂດຍ ອາຈານນີ້ກະມາຢູ່ບ້ານນີ້ກະບໍ່ລືມທ້ອງຖິ່ນບ້ານເຮົາເລີຍແຫຼະ. ໂດຍ ເພາະວ່າມານີ້ກະສ້າງໂຮງຮຽນ ອາຈານຄິດເຫັນລູກຫຼານນີ້ແຫຼະ ໄປຍາມາຍາກນີ້ແຫຼະ ເພາະວ່າເດັກນ້ອຍຫ່າງໄກຈາກບ່ອນຮຽນ ແລະອາຈານກໍເລີຍຄິດໃຫ້ລູກຫຼານສະດວກສະບາຍ ໃຫ້ພົ້ນຈາກຄວາມລຳບາກ ຄວາມກືກໜັງສື ເວົ້າງ່າຍໆເນາະ. ໂດຍ ແຕ່ຜ່ານມາ ເພາະວ່າເຂດຊົນນະບົດເຮົາ ຊົນເຜົ່ານີ້ ສ່ວນຫຼາຍກໍບໍ່ຢາກຮຽນປານໃດເນາະ ເພາະວ່າການຮຽນນີ້ເຂົາວ່າ ເຂົາບໍ່ໜັກແໜ້ນ ເວົ້າງ່າຍໆເນາະ. ໜັກແໜ້ນກໍຄືການໃຫຍ່ມາແລ້ວເອົາຜົວເອົາຫຍັງບ້ານນອກເຮົາໄປຈັ່ງຊັ້ນນະ ແລະມັນບໍ່ມີຄວາມພົ້ນຈາກຄວາມລຳບາກວ່າຊັ້ນໆ ແລະໜຶ່ງລຳບາກ ສອງມາຄວາມສະຫຼາດສະຫຼຽວ ແລະມັນບໍ່ມີ. ໂດຍ ຄືເພິ່ນວ່າບໍ່ອອກຈາກບ້ານບໍ່ເຫັນດ່ານເດັ່ນໄກ ຄັນບໍ່ໄປຫາຮຽນກໍບໍ່ມີຄວາມຮູ້ຫັ້ນນະ. ໂດຍ ແຕ່ວ່າອັນນີ້ຫຼັກໆ ກະອາຈານກະມາສ້າງໂຮງຮຽນໃຫ້ ເພື່ອໃຫ້ລູກໃຫ້ຫຼານໄດ້ຮ່ຳໄດ້ຮຽນ ຢ່າງຂີ້ຫຼາຍອີ່ຫຼີກະໃຫ້ຈົບ ປ.4 ປ.5 ຫຼືວ່າ ມ.1 ມ.2 ນະ ຖືວ່າພໍໄດ້ແລ້ວ ໄດ້ແລ້ວເນາະ ພໍໄດ້ໄປຮຽນ ຮຽນຮູ້ນະ ພໍໄດ້ ຄັນວ່າໄປເຮັດລ້າເຮັດການໃນເມືອງໃນນາກະ ພໍເທື່ອເຂົາວ່າ ໂອ້ຍ ນາງເອີຍ ອັນແມ່ບໍ່ຢູ່ມື້ນີ້ ຊິຂຶ້ນວຽງຈັນ ສົມມຸດວ່າຢູ່ສະຫວັນເຮົາເນາະ ເປັນລູກນ້ອງເຂົາ ຫຼືວ່າຂາຍເຄື່ອງຂາຍ ເອົ້າ ລູກເອີຍ ເຈົ້າຈົດເດີ ແຕ້ມເດີ ໃຫ້ແມ່ ກໍພໍໄດ້ຈົດແຕ້ມຫັ້ນນະ. ຄວາມໝາຍຂອງອາຈານ ບໍ່ເຖິງຂັ້ນວ່າ ໂດຍ ເປັນເຈົ້າເປັນນາຍ ຄັນວ່າເປັນເຈົ້າເປັນນາຍກໍແຮ່ງດີ ແຕ່ວ່າແຕ່ຄ່າອາຈານປັບປຸງນີ້ກະ ໃນບ້ານເຮົາກະ ແຕ່ກີ້ບໍ່ມີວັດ ອາຈານກໍມາສ້າງວັດເດ້ ເຂດທ້ອງຖິ່ນ ສ້າງວັດໃນນີ້ກໍລູກຫຼານກໍຮ່ຳຮຽນບວດ ບວດແລ້ວກໍອາຈານກໍສົ່ງໄປວັດອົບມາທາງສະຫວັນນະເຂດເຮົາ ບ່ອນອົບຮົມ ຮຽນນີ້ກໍຫຼາຍເດ້ ຫຼານອາຈານຜູ້ໜຶ່ງກໍລູກຫຼານໃນບ້ານນັ້ນແຫຼະ ກໍເປັນຮອດອັນນ່າອາຈານເດ້ນີ້. ແຕ່ກີ້ລ້ຽງຄວາຍ ບໍ່ໄດ້ຈັກຫຍັງ ພໍ່ແມ່ກໍຢາກດ່າກໍດ່າໄປແລ້ວ ບໍ່ຈັກບຸນບາບພາບໂທນເດ້ ວ່າເຂດຊົນນະບົດເຮົາ. ບັດນີ້ກໍຮູ້ຈັກເດ້ ຮູ້ຈັກຕ່ຳ ຮູ້ຈັກສູງ ເປັນລະດັບອາຈານເດ້ນີ້ ເຂົາວ່າອາຈານ ເຫັນບໍ່ ເຂົາວ່າອາຈານ ໂດຍ ມາສ້າງວັດສ້າງວາ ສືບຕໍ່ອີກ. ນີ້ກໍເພິ່ນຮູ້ຈັກເດ້ ມາສ້າງ ເຂົາກໍພາເຮັດພາສ້າງ ພາສ້າງ ພັດທະນາໄປ ບັດນີ້ເນາະ ນ້ອງເພິ່ນຫັ້ນກໍ ອ້າຍເພິ່ນກໍບໍ່ຈັກຫຍັງເດ້ ມາກໍມີແຕ່ ບໍ່ຈັກທີບຫຍັງເລີຍ. ບັດນີ້ຜູ້ນ້ອງນະ ລະດັບອາຈານ ຮຽນຈົບມາແຕ່ອັນນັ້ນ ອັນນ່າ ວັດອັນນ່າ ອົບມາເພິ່ນທາງສະຫວັນເດ້. ເພິ່ນກໍຮຽນວັດໃຫຍ່ ກໍຈົບມາກໍຮູ້ຈັກເດ້ ນັກບວດນັກທຳ. ອັນນີ້ຈະວ່າອາຈານດຶງລູກຫຼານໃຫ້ຮັບຮູ້ນະນະ ແຕ່ມາສ້າງໂຮງຮຽນນີ້ກໍຈະ ເນາະ ແນວນັ້ນ ເປັນແນວນັ້ນ. ບາດຫຼັກໆຢູ່ດຽວນີ້ຄືອາຈານເປັນ ວ່າຂໍອະນຸຍາດນະ ເປັນເຈົ້າຂອງຫຍັງກໍ ຫຼືວ່າເປັນໝໍບໍ່? ໝໍຢາພື້ນເມືອງ. ອັນນີ້ອາຈານທີ່ເນາະ ບວດເປັນພະເປັນສົງ ແລ້ວກະອາຈານກະຮຽນວິຊົມວິຊາ ແລ້ວເປັນອາຈານສອນໂຮງຮຽນສົງວິທະຍາໄລອົງຕື້ຢູ່ວຽງຈັນ ແລ້ວລົງມາ ມາສອນຢູ່ສະຫວັນນະເຂດເຮົາ ແລ້ວກະສອນ ແລ້ວກະເປັນພະເປັນສົງ ແລ້ວກະໄປຮຽນຢູ່ ອັນນ່າ ພໍ່ຮັກເພິ່ນຢູ່ທາງເຊໂປນ ເພິ່ນເປັນໝໍຕະກຸນໃຫຍ່ ແລ້ວກະພໍ່ເຖົ້າຂອງອາຈານໃນແຕ່ກີ້ກະ ສະໄໝແຕ່ກີ້ເພິ່ນຄົນບູຮານແຕ່ກີ້ໃຊ້ທີ່ວິຊາອາຄົມ ເປັນມຸດເປັນໝໍ ແລະອາຈານເລີຍຮຽນວິຊາອາຄົມ ແລ້ວກະອອກຕົນຍາດໂຍມລົງມາວັດວາກໍເປົ່າເດັກນ້ອຍໄຫ້ ຫຼືວ່າອີ່ຫຍັງຕ່າງໆ ເປັນໂລກຕ່າງໆ ແລ້ວເປົ່າ ເປົ່າແກ້ຜີ ເປັນຜີເປັນຫຍັງ ຫຼືວ່າເປັນພາຍໃນ ຫຼືວ່າເປັນອີ່ຫຍັງຕ່າງໆ ໃນພາຍໃນພາຍນອກ ຫຼືເປັນກ້າງອີ່ຫຍັງ ແຕ່ກີ້ເພິ່ນໃຊ້ແຕ່ນັ້ນ ແລະເປົ່າ ແລ້ວກະເປົ່າ ແລ້ວອາຈານກໍຮຽນສຶກສາມາກໍຫຼາຍຢ່າງ ວິຊາອາຄົມ ຄົນເຮັດຄົນລອງ ເວົ້າຄືຄວາມໝາຍວ່າຄົນເຮັດຄົນລອງວິຊານີ້ນະ ແລ້ວອາຈານປົວດີປະເພດນີ້ຫັ້ນນະ ອາຈານປົວໄດ້ນີ້ ແລ້ວກໍເພິ່ນເອີ້ນອາຈານ ແລ້ວກໍມີຊື່ມີສຽງ ແລ້ວອາຈານກໍໄປສຶກສາເລື່ອງກ່ຽວແກ່ກັບຢາພື້ນເມືອງນີ້ ສືບທອດຂອງພໍ່ເຖົ້າ ພໍ່ເຖົ້າຂອງອາຈານນີ້ ແມ່ ພໍ່ຂອງແມ່ເປັນໝໍໃຫຍ່ ເປັນໝໍໃຫຍ່ ແລະຢາພື້ນເມືອງ ແຕ່ຄືຂ້ອຍເປັນລູກຫຼານໃນສືບທອດຂອງພໍ່ເຖົ້າ ແລ້ວກະເລີຍມາເຮັດໃນນີ້ຫັ້ນ ອາຈານກໍມາເຮັດປຸງແຕ່ງກ່ຽວແກ່ກັບຢາພື້ນເມືອງທ້ອງຖິ່ນສະຫວັນນະເຂດເຮົານີ້ ກໍຂຶ້ນກັບອາຈານນະ ແຕ່ເຮັດຢາພື້ນເມືອງ ແລ້ວກໍເປັນໝໍຢາພື້ນເມືອງເລີຍ ເປັນຢາພື້ນເມືອງ ແລ້ວກໍປົວຄົນແດ່ ເປັນ ປະເພດທີ່ເຮົາ ເປັນອັນນັ້ນ ສະໝຸນໄພເນາະ ທີ່ວ່າມາເຮັດນີ້ ແມ່ນ ມີຫຍັງນຳແດ່ ປົວຫຍັງນຳແດ່? ມັນຢາພື້ນເມືອງລາວເຮົານີ້ ມັນຮາກໄມ້ທີ່ສຳຄັນ ທີ່ວ່າຮາກໄມ້ທີ່ມີປະໂຫຍດ ແລະໂຕໃດທີ່ຢາທີ່ວ່າມີສັບພະຄຸນນັ້ນແຫຼະເນາະ ຄືຍົກຕົວຢ່າງວ່າ ຢາກ່ຽວແກ່ກັບເບົາຫວານ ເບົາຫວານນີ້ມັນຈະກ່ຽວແກ່ກັບຂົມເດ້ ພວກຂົມ ຂົມນີ້ ຕົ້ມກ້ານີ້ປົວເບົາຫວານ ຕົ້ມກ້າເຮົານະ ຕົ້ມກ້າໃນໂຄກ ໂອ້ ມັນຄື ໝາກຕູມນັ້ນນະ ຄືໝາກຕູມ ແຕ່ວ່າກິ່ນມັນ ກິ່ນມັນຈະຄິວໄດ້ຕົວນັ້ນເນາະ ຄິວ ແຕ່ວ່າເຮົາບໍ່ຕົ້ມຫອມ ໂອ້ ເປັນຕົ້ມກ້າ ຕົ້ມກ້ານີ້ມັນຈະເປັນດີເບົາຫວານຕົວນີ້ ຕົ້ມກ້າ ແລະປະສົມກັບອັນນ່າ ອັນນັ້ນກົກເປົ້າ ກົກເປົ້າ ໂອ້ ເປັນກົກເປົ້າເດ້ ຕັດມາປະສົມກັນ ແລ້ວກະ ແລ້ວກະແຕ່ລະຕົ້ນແຕ່ລະແນວ ແມ່ນ ມັນກໍມີສັບພະຄຸນ ແລ້ວເພິ່ນສັບພະຄຸນຫຼາຍ ແລ້ວກະກົກຜັກໜາມ ຜັກໜາມທີ່ວ່າຍອດມັນເຂົາຂາຍໃນຕະຫຼາດເດ້ ຜັກໜາມເຫັນບໍ່ ເຂົາຂາຍໃນຕະຫຼາດ ເຮົາກິນ ຄືຜັກກູດຫັ້ນແຫຼະ ແຕ່ວ່າມັນບໍ່ກູດ ມັນຊິເປັນໜາມໆໜ້ອຍໜຶ່ງເນາະ ແມ່ນ ແຕ່ວ່າມັນຊິບໍ່ ມັນເກີດມາຕາມໜອງຕາມຫຍັງນະ ຕາມຫ້ວຍ ແຄມຫ້ວຍແຄມຫຍັງດອກ ມັນຢູ່ແບບຊຸ່ມໆ ມາປະສົມກັນ ພວກເບົາຫວານ ບໍ່ໄດ້ກໍຄືໃນເລື່ອງ ແມ່ນ ພະຍາດໂລຄານີ້ສາມາດແຕ່ງອັນນະ ຮາກໄມ້ຮາກຢາໃຫ້ ບໍ່ໄດ້ກໍຜູ້ໃດເປັນກ່ຽວກັບໂລກຫຍັງເນາະ ຜູ້ໃດເປັນກ່ຽວກັບໂລກຫຍັງ ໂລກຫຍັງນະ ອາຈານກໍຊິປະສົມປຸງແຕ່ງກັບໄອ ສົມມຸດວ່າພວກທີ່ເປັນຕັບນີ້ເນາະ ຄືເປັນຕັບນີ້ ຕັບນີ້ອາຈານກໍປະສົມກ່ຽວແກ່ກັບຕັບ ຖືວ່າເປັນນິວ ນິວຖົງບີ ຫຼືວ່ານິວໝາກຂະຫຼັງ ນິວພົກຍ່ຽວຊີ້ນະ ນິວນີ້ມັນມີສອງຢ່າງ ນິວພົກຍ່ຽວ ນິວນີ້ມັນຈະມີນິວປູນ ນິວປູນນີ້ຊິປົວງ່າຍ ນິວຫີນນີ້ຊິປົວຍາກ ຕ້ອງໃຊ້ເວລາ ເພາະວ່າມັນແຂງແລ້ວມັນຊິກັດ ກັດ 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 ກັດແລ້ວມັນຊິນ້ອຍໆ ແລະເວລາເຮົາຖ່າຍແລ້ວມັນຊິອອກເລີຍ ຖ້າວ່ານິວປູນນີ້ມັນຊິເປື່ອຍອອກມາແລ້ວ ເຮົາໄປຖ່າຍແລ້ວ ຖ່າຍເບົາແລ້ວມັນຊິຂຸ່ນອອກມາເລີຍ ຄືນ້ຳມູກ ຄືທາງອາຈານເພິ່ນນີ້ ເລື່ອງສະໝຸນໄພກ່ຽວກັບຮັກສາໂລກນັ້ນໂລກນີ້ນີ້ ແມ່ນ ພື້ນເມືອງເນາະ ກ່ຽວກັບຢາພື້ນເມືອງ ກັບຢາພື້ນເມືອງນີ້ເນາະ ແມ່ນ ກໍຖືວ່າ ແມ່ນ ຫຼາຍເຕີບເລີຍເນາະ ແມ່ນ ຖືວ່າ 10 ປາຍປີແລ້ວເດ້ ໄດ້ປົວມາ 10 ປາຍປີ ຂຶ້ນຢູ່ກັບວ່າທ່ານໃດຊິເປັນໂລກຫຍັງແຫຼະ ເຮົາມາປຶກສາກັນເນາະ ວ່າ ກໍຫຼາຍ ເປັນ ສົມມຸດວ່າຂ້ອຍເປັນແບບນີ້ແບບນີ້ເດີ ເຮົາກໍບອກ ທາງອາຈານເພິ່ນກໍຊິໄດ້ຈັດແຈງຢາໃຫ້ ແມ່ນໆ ເພາະວ່າອາຈານຈະປຸງແຕ່ງໃຫ້ກ່ຽວແກ່ກັບຢາ ເພາະວ່າປົວລູກສິດລູກລ້ຽງຄູ່ມື້ກໍຫຼາຍເດ້ ຢູ່ໃນສະຫວັນກໍຫຼາຍ ແລ້ວເຮັດເຈົ້າຂອງ ເອີ້ນວ່າເປັນແບຣນຂອງຕົວເອງເດ້ນະ ແມ່ນ ແລ້ວກໍເລື່ອງທີ່ເຮົາເຮັດສະໝຸນໄພນີ້ກໍເຮົາກໍໄດ້ຜ່ານ ອຢ ຢ່າງຮຽບຮ້ອຍແລ້ວເນາະ ແມ່ນ ຜ່ານ ບໍ່ໄດ້ແບບວ່າເຮັດ ບໍ່ດິນບໍ່ລອຍພີ່ນ້ອງເນາະ ເພິ່ນຜ່ານ ອຢ ຄັກແນ່ແລ້ວ ໃບປະກາດອັນນັ້ນ ໃບຍ້ອງຍໍກໍຫຼາຍໃບເລີຍເດ້. ໂອ້ ໃບຍ້ອງຍໍ ຫຼາຍເດ້. ໂດຍ ໂດຍ ຖືວ່າດີໄດ໋ ເປັນ ລວມໝົດນີ້ກໍ 20 ປາຍກວ່າປີໄດ໋ ເຮັດອັນນີ້ນະ ລວມ ແຕ່ວ່າຫຼັກໂຕເຮັດຢາໂດຍສະເພາະນັ້ນນະ 10 ກວ່າປີ. ຖືວ່າດີ ແຕ່ວ່າປົວມານີ້ 20 ປາຍກວ່າປີ ພໍ້ກັບທາງອາຈານເພິ່ນເນາະ ຖືວ່າບາງເທື່ອຫຼາຍຄູ່ຫຼາຍຄົນເນາະ ກຳລັງເບິ່ງກຳລັງຊົມຢູ່ຕອນນີ້ ແບບວ່າເວົ້າບາງເທື່ອ ຂ້ອຍເປັນໂລກນີ້ ຂ້ອຍຢາກປຶກສາເດ້ ນັ້ນນີ້ເດ້ ໄດ້ ກະສາມາດ ຄັນວ່າ ຕິດຕໍ່ຫາ ປົວທາງອັນນ່າ ອາຈານໄດ້ ທາງໂຮງໝໍເມື່ອຍປົວ ແລະມາທາງຮາກຢາພື້ນເມືອງເຮົາ ສົມມຸດວ່າໄປປິ່ນໄປປົວທາງອັນແພດໝໍແລ້ວເຕັມທີ່ແລ້ວເນາະ. ແມ່ນ ແຕ່ວ່າຜູ້ຊ່ວງບໍ່ເຊົາ ແລ້ວ ກໍຢາກຄິດວ່າ ໂອ້ ຄິດບໍ່ອອກ ຊອກບໍ່ເຂົ້າ ແລ້ວກໍຢາກມາທາງແບບວ່າປົວແບບພື້ນບ້ານເຮົາ ວ່ານັ້ນຊະ ໃສ່ແບບພື້ນບ້ານເຮົາຄືແຕ່ກີ້ເນາະ. ໂດຍ ໂດຍ ກໍສາມາດ ຖືວ່າປຶກສາ ໂອ້ ດີ ພີ່ນ້ອງເນາະ ທີ່ໄດ້ມາຮູ້ຈັກກັບທາງອາຈານເພິ່ນເນາະ. ຢູ່ໃນສະຫວັນເຮົາໂລດ ກັບອັນ ຢູ່ໃນສະຫວັນເລີຍ. ໂອ້ ຢູ່ສະຫວັນນະເຂດເຮົາເລີຍບໍ່? ແມ່ນ ບ້ານໂນນສະຫວາດ ນະຄອນໄກສອນ ຕິດກັບປະຊາຫຼວງເລີຍ. ເຮືອນຢູ່ຫັ້ນບໍ່? ແມ່ນ ແມ່ນ ແມ່ນ. ໂອ້ ຢູ່ນັ້ນແຫຼະ ອັນນີ້ທ່ຽວມາ ອັນນີ້ທ່ຽວມານີ້ຄືກັນ. ແມ່ນ ທ່ຽວມາບ້ານ ມາສ້າງໂຮງຮຽນ ມາສ້າງໂຮງຮຽນ. ຄົນດຽວຄືເຮັດຫຼາຍແນວແທ້. ຈັກຊິເຮັດໄດ້ ເມື່ອຍບໍ່ເນາະ? ບຸນມັນໄປຕາມນີ້ແຫຼະ ຮັບພາລະຕາມນີ້ ໄປຕາມນີ້ ເຮັດໄດ້ ເຂົ້າໄດ້ໝົດ. ໂດຍ ໂດຍ ໂດຍ. ຖືວ່າມື້ນີ້ນະ ມາເລື່ອງເຮືອນເລື່ອງ ປຶກສາກັບທາງອັນອາຈານ ອາຈານເພິ່ນກໍໄດ້ພີ່ນ້ອງເນາະ. ຖ້າວ່າທ່ານໃດທີ່ວ່າເບິ່ງຄລິບເບິ່ງຫຍັງຢູ່ກ່ອນນີ້ ກໍມີແຕ່ໃຫ້ອາຈານຝາກເບີໂທໄວ້ນີ້ກໍໄດ້ເນາະ. ຖ້າວ່າທ່ານໃດເພິ່ນເຫັນ ສາມາດຕິດຕໍ່ແລ້ວ ຢາກປຶກສາຊີ້ນະ. ແມ່ນ. ສົມມຸດວ່າໄດ້ຍິນໄດ້ຟັງແລ້ວ ໂອ້ ຢາກ ຂ້ອຍເປັນໂຕນີ້ເປັນໂຕນີ້ໄດ້ ຢາກປຶກສາກັບທາງອາຈານກໍຕິດຕໍ່ມາຫາໂດຍຕົງເລີຍກໍໄດ້. ເປັນທາງເບີ WhatsApp ກໍໄດ້. ໂດຍ ໂດຍ. ເປັນທາງ 98710693 98710693 ເປັນ WhatsApp ຕິດຕໍ່ຫາກັນ. ຜູ້ໃດແບບວ່າ ຢາກປຶກສາ ເທື່ອມີບ່ອນໃດທີ່ວ່າ ໂອ້ ລູກຜູ້ຂ້າເປັນບ້າໝູຫຼາຍປີ ຢາກດີຊັ້ນນະ ແຕ່ວ່າປຶກສານຳອາຈານໄດ້ເນາະ. ອາຈານຊິໃຫ້ຄຳແນະນຳ ບາງທີອາຈານຊິໃຫ້ຄຳແນະນຳ ປິ່ນປົວເອງກໍໄດ້ ເພາະວ່າອາຈານຊິແນະນຳວ່າ ໃຫ້ເອົາໂຕນັ້ນ ເອົາໂຕນັ້ນ ເຮັດໂຕນັ້ນ ບໍ່ເຖິງຂັ້ນວ່າຊິເສຍເງິນເນາະ. ເທື່ອຜູ້ໃດທີ່ວ່າ ເຮົາກໍຊ່ອຍກັນແນະນຳກັນເນາະ. ອາຈານຊິແນະນຳໃຫ້ ປຶກສາກັນ ສາມາດໄປເຮັດເອົາເອງໄດ້ເນາະ. ເພາະວ່າເລື່ອງປົວບ້າໝູນີ້ມີສອງຈັງຫວະປົວໄດ້ ສະຖານໜຶ່ງ ມີນ້ອງໄດ້ບໍ່ຈິດ ນ້ອງດອຍ ອັນນັ້ນ ລາວມັກເປັນເດ້ ສາມາດເປັນໄດ້. ບ້າໝູບໍ່? ແມ່ນ ພວກເປັນບ້າ ແຕ່ວ່າພາສາບ້ານເຮົາວ່າບ້າໝູ ຄົນໄທຈະເອີ້ນວ່າໂລກລົມຊັກ. ລົມຊັກ. ແມ່ນ. ແຕ່ວ່າໂຕນີ້ກໍທາງອາຈານຮູ້ກ່ຽວກັບຢາສະໝຸນໄພເນາະ. ແມ່ນ. ໂອ້ ຮູ້ກັບຢາສະໝຸນໄພ ປົວມີສອງຈັງຫວະ ຈັງຫວະໜຶ່ງແຫຼະ ມາປົວນຳອາຈານ ຈັງຫວະສອງແຫຼະ ຢາກໃຫ້ຄວາມສະດວກແຫຼະ ແນະນຳນຳອາຈານ ອາຈານຊິແນະນຳ ປຶກສານຳອາຈານ ອາຈານຊິແນະນຳວິທີເຮັດນັ້ນໆ ນັ້ນໆ ລອງໄປເບິ່ງ. ຖ້າວ່າຍັງບໍ່ຄັກ ມາຫາໂຕເລີຍກໍໄດ້ ມາຫາອາຈານໂດຍກົງໂລດກໍໄດ້ເນາະ. ຜູ້ຄົນກໍບໍ່ໝົດປະຕູສູ່ວ່ານັ້ນຊະ ໝົດທາງໄປ ແລ້ວກໍຢາກໃຫ້ຄຳແນະນຳ ໂອ້ ຈາກອາຈານ ອາຈານກໍຊິແນະນຳໃຫ້ກັບພີ່ກັບນ້ອງ. ໂຊກດີພີ່ນ້ອງເນາະ ໄດ້ມາພົບມາພໍ້ກັບທາງອາຈານທີ່ວ່າຮູ້ເລື່ອງສະໝຸນໄພຫຼາຍໆແບບຫຼາຍແນວເນາະ. ບາງເທື່ອຊ່ອງທາງຄືແບບວ່າ ຊ່ວຍໄດ້ ຫຼາຍຫຼາຍທ່ານຫຼາຍຢ່າງເພິ່ນເນາະ. ແມ່ນ. ກຳລັງເບິ່ງກຳລັງຊົມຢູ່ຕອນນີ້ ຢາກປຶກສາຊີ້ນະ ກໍໄດ້ ຫຼືວ່າເປັນພະຍາດຕ່າງໆ ຖືວ່າເຮົານີ້ໝົດເງິນໝົດຄຳໄປແລ້ວ ຢາກມາປິ່ນປົວນຳອາຈານກໍໄດ້ ບໍ່ມີບັນຫາ ກໍບໍ່ໃຫ້ຢ້ານວ່າ ໂອ້ ຢ້ານບໍ່ມີເງິນໄປນັ້ນນັ້ນ ຂໍພຽງແຕ່ວ່າມາຮອດອາຈານເນາະ ລົມກັນກ່ອນເນາະ. ລົມ ບໍ່ມີເງິນກໍໄດ້ ອາຈານສາມາດຊ່ວຍໄດ້ ໂດຍ ແນະນຳໃຫ້ຊ່ວຍ ຂໍພຽງແຕ່ທຸກທ່ານມີບັນຫາຢາກປຶກສາ ກ່ຽວແກ່ກັບສຸຂະພາບກໍສາມາດປຶກສາໄດ້ ໂດຍ ຊ່ວຍໄດ້ ໂດຍ ຂໍພຽງແຕ່ນ້ຳໃຈ ຫຼືວ່າຫາທາງ ຫຼືວ່າມາບໍ່ໄດ້ເນາະ ຄວາມສະດວກມາບໍ່ໄດ້ ກະໂທມາໄດ້ ອາຈານ ໂທມາຖາມມາໄຖ່ໄດ້ເນາະ ໃຫ້ຄຳແນະນຳ ເຮັດຕາມອາຈານບອກ ໃຫ້ຫາໂຕນັ້ນໂຕນີ້ມາເດີເນາະ ໃຫ້ເຮັດໂຕນັ້ນໂຕນັ້ນ ໃຫ້ເອົາໂຕນັ້ນ ໂທລົມກັນ ວ່າຊັ້ນ ຖ້າວ່າທ່ານໃດ ຄັນວ່າເດັກນ້ອຍນີ້ ອາຈານຊິບອກໃຫ້ເລີຍ ເລື່ອງລົມຊັກນັ້ນ ຄັນວ່າເດັກນ້ອຍເນາະ ເດັກນ້ອຍເຮົາໄປຍາກມາຍາກ ໜຶ່ງນີ້ ເອົາປານິນ ປານິນນີ້ບໍ່ໃຫ້ກິນເດ້ ເອົາໂຕດິບໆນີ້ນະ ຕັດຄໍແລ້ວລະ ເອົາແຕ່ຫົວມາຜ່າແລ້ວໄປຕາກ ກະໂຕມັນຖິ້ມໄດ້ ບໍ່ໃຫ້ກິນ ຄັນກິນແລ້ວເຮົາບໍ່ດີ. ໂອ້. ຕາກເຈັດແດດເຈັດໝອກ ຕາກໄວ້ສູງໆ ແລະບໍ່ໃຫ້ຖືກເຫຼັກ ເອົາໄມ້ມາແຍ່ແລ້ວກະເຮັດ ຫ້າງ ບໍ່ໃຫ້ຖືກເຫຼັກອີກ ບໍ່ໃຫ້ຖືກເຫຼັກ ກໍປະໄວ້ສູງໆ ກໍບໍ່ໃຫ້ຫຍັງກິນຫັ້ນແຫຼະ. ອໍ ເຈັດແດດເຈັດໝອກ ປະໄວ້ນັ້ນນະ ຮອດເຈັດແດດ ປະໄວ້ຫັ້ນແຫຼະເນາະ. ແມ່ນ ເອົາລົງມາແລ້ວ ເອົາເຂົ້າສານ ອັນ ເຂົ້າຈ້າວມາຕົ້ມ ຕົ້ມເຮັດເຂົ້າປຽກຫັ້ນນະ. ໂອ້ ແລະປ້ອນເດັກນ້ອຍຫັ້ນ. ໂອ້ ເດັກນ້ອຍມັກລົມຊັກ ມັນເຮັດກຸບ ກໍຫຼາຍຄົນໄດ້ ຂ້ອຍເຫັນເດັກນ້ອຍ ອັນ ຕົ້ມເຂົ້າປຽກນີ້ຄືເຮົາບໍ່ໄດ້ ຕົ້ມເຂົ້າປຽກກິນນີ້ແຫຼະ ບໍ່ໄດ້ ມີຕົ້ມແຕ່ປາກັບເຂົ້າ. ໃສ່ປຸງໂລດແຫຼະ ປົກກະຕິ ປຸງ ປົກກະຕິ ຂໍແຕ່ວ່າມີປາຕົວນັ້ນໃສ່ນຳ. ຄືເຮົາວ່າເຮັດເຂົ້າປຽກໄກ່ເດ້ ໃສ່ແປ້ງນົວ ໃສ່ເກືອ ໃສ່ຊີອິ້ວ ໃສ່ຫຍັງກໍແລ້ວແຕ່ ໃສ່ໂລດ. ແຕ່ໃຫ້ເຮັດເຂົ້າປຽກກິນນະ. ຖ້າວ່າຜູ້ໃດເດັກນ້ອຍກໍວ່າຊິໃຫຍ່ໆ ກໍວ່າກິນໄດ້ ອັນ ໝາກເຜັດກໍໃສ່ໝາກເຜັດ ຖ້າວ່າເດັກນ້ອຍລີລໍກິນເຜັດບໍ່ໄດ້ ເຮົາກໍບໍ່ໃສ່ ໃສ່ແຕ່ອັນນັ້ນ ໄດ້ກິນ ກິນໃຫ້ໄດ້ ອັນນ່າ ປະມານເດືອນໜຶ່ງ ກິນຕໍ່ເນື່ອງ. ຕົວນີ້ໃຫ້ພີ່ນ້ອງເຮົາເຮັດໂລດ. ອັນນີ້ອາຈານໃຫ້ຄຳແນະນຳ ແລ້ວກໍໃຫ້ຄວາມຮູ້ ຖືວ່າໄດ້ຄວາມຮູ້ຫຼາຍຢ່າງຫຼາຍແນວເນາະ ພີ່ນ້ອງ. ໃຫ້ເຮັດຕົວນີ້ ເພາະວ່າອາຈານເພິ່ນ ແນະນຳ ເດັກນ້ອຍປະມານ ອັນນ່າ ອາຍຸປີໜຶ່ງ 2 ປີ ຫຼືວ່າ 7-8 ເດືອນ ຫຼືວ່າ 6 ເດືອນ ຫຼື 12 ເດືອນ ປີໜຶ່ງ. ບໍ່ ມັນຄົນລະຢ່າງ. ອັນນີ້ເວົ້າສະເພາະຜູ້ໃຫຍ່ ອັນເພາະເດັກນ້ອຍ ຜູ້ໃຫຍ່ໜ້ອຍໜຶ່ງ. ຜູ້ໃຫຍ່ມັນກໍຕ້ອງໄປອີກຄົນໜຶ່ງອີກ. ມັນມີຫຼາຍ ອາຈານເຫັນໄດ໋ ເດັກນ້ອຍນະ ສ່ຳອາຍຸ 8 ປີ 9 ປີ ບໍ່ໄດ້ນະ ຄືເດັກນ້ອຍ ເປັນນະ. ເດັກນ້ອຍ ຄືຜູ້ໃຫຍ່ນີ້ກໍມັນຈະກໍລະນີໜຶ່ງອີກ. ກໍລະນີໜຶ່ງ ມັນມີຫຼາຍຢ່າງ ແຕ່ວ່າຕົວນີ້ອາຈານຊິບໍ່ເວົ້າ ແຕ່ວ່າຖ້າວ່າໃຜສົນໃຈກໍ ຈັ່ງລົມກັນ ໂທປຶກສານຳອາຈານກໍໄດ້ ແນະນຳໃຫ້ຕົວຈິງເລີຍ. ບໍ່ແລ້ວຄືເດັກນ້ອຍເນາະ. ໃຫ້ສະເພາະ ອັນນີ້ໃຫ້ສະເພາະເດັກນ້ອຍ ຖ້າວ່າຜູ້ໃຫຍ່ເປັນແລ້ວກໍປຶກສາອາຈານຊິໃຫ້ຄຳແນະນຳໂດຍສະເພາະນີ້ເນາະ ເພາະວ່າຕົວນີ້ມັນຊິຍາກເດ້ ຕົວນີ້ ຕົວຜູ້ໃຫຍ່ນີ້ມັນຊິຍາກ. ແມ່ນ ແຕ່ອາຈານຊິໃຫ້ ແຕ່ກໍຄືແນະນຳຕົວນັ້ນ. ຜູ້ໃຫຍ່ນີ້ມີຜູ້ເຊົາບໍ່ ອັນນັ້ນ? ຫຼາຍເດ້ ອາຈານ. ຫຼາຍຄົນແລ້ວແຫຼະອາຈານ. ນັບເຈົ້ານາຍເພິ່ນກໍລູກເພິ່ນເປັນຫຼາຍ ຢູ່ທ່າແຂກກໍມີ ຢູ່ທ່າແຂກ ແຕ່ວ່າຢູ່ທ່າແຂກເພິ່ນເຫັນກໍ ໂອ້ ຊິວ່າກິນຢານຳອາຈານ ເຫັນ. ດີ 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 ພີ່ນ້ອງເອີຍເນາະ. ເອົາ ຫຼາຍຢ່າງ ຍັງອີກຫຼາຍຢ່າງຫຼາຍແນວເລີຍ ພີ່ນ້ອງເອີຍເນາະ ທີ່ເຮົາຍັງບໍ່ ເລື່ອງກ່ຽວກັບສະໝຸນໄພນີ້ ຄືທາງອາຈານນີ້ຊິຮູ້ຫຼາຍຢ່າງຫຼາຍແນວ ປິ່ນປົວກັບອັນນັ້ນແບບນີ້ເນາະ. ສືບທອດນຳພໍ່ໃຫຍ່ເພິ່ນ. ມີແຕ່ເຮົາ ຖ້າວ່າທ່ານໃດທີ່ແບບວ່າເປັນກ່ຽວກັບຫຍັງແຫຼະ ເຮົາລົມກັນ. ແມ່ນ. ເຮົາກໍຈັ່ງໄດ້ຫາໃສ່ກັບສິ່ງນັ້ນໆເນາະ. ໃຫ້ຄຳແນະນຳ. ບໍ່ເວົ້າເລື່ອງເງິນເລື່ອງຄຳອັນນີ້ ຄັນມາຫາອາຈານນີ້ ອາຈານຊ່ວຍໄດ້ ສາມາດ ໝົດຄວາມສາມາດຂອງອາຈານຊ່ວຍແຫຼະ ຖືວ່າບໍ່ດີກະຈຳເປັນນະ. ແຕ່ບໍ່ວ່າໃຫ້ຢ້ານວ່າ ໂອ້ ໄປຫາອາຈານ ໂອ້ ຄົມຄາຍຊິຫຼາຍບໍ່ ບໍ່ ອັນນີ້ຍິນດີໃຫ້ ແຕ່ວ່າຄັນໃຫ້ ໂອ້ ເອົາແລ້ວເວີຍ. ແລ້ວແຕ່ນ້ຳໃຈເນາະ ອັນນັ້ນຄືນ້ຳໃຈຂອງເພິ່ນ. ໃຫ້ນ້ຳໃຈ. ຄັນບໍ່ໃຫ້ກໍບໍ່ວ່າແລ້ວ ໃຫ້ເດ້ ໝູ່ໃຫ້ເນາະ ເອົາເລີຍ. ຕົວນັ້ນ ຕົວນັ້ນ ມັນເສຍນ້ຳໃຈເບິດ. ຕົວນັ້ນບໍ່ເປັນຫຍັງ. ຄັນວ່າຊິບໍ່ເອົາ ເພາະວ່າ ໂອ້ ລັງກຽດບໍ່ ເພາະວ່າ ອັນນີ້ ອັນນັ້ນບໍ່ໄດ້ກໍສ່ວນທີ່ວ່າເພິ່ນເຕັມໃຈໃຫ້ເຮົາແລ້ວ ຕົວນັ້ນເຮົາຕ້ອງຮັບເອົາເນາະ. ແມ່ນ ແຕ່ວ່າໄປຊິເຮົາເວົ້າເລື່ອງ ທີ່ວ່າອາຈານຊິເວົ້າເອົາ ໂອ້ ບໍ່ໄດ້ ເພາະວ່າອາຈານປິ່ນປົວຄົນມານີ້ຫຼາຍ ນັບແຕ່ເມືອງໄຊບົວທອງແຕ່ຫຍັງ ອາຈານປົວມາຫຼາຍ. ຄັນອາຈານຊິໄປເວົ້າເອົາຄືເຂົາຫັ້ນ ໂອ້ຍ ລວຍຕາຍແລ້ວອາຈານ. ລວຍ ກໍໄດ້ຢູ່ ສ່ວນໜຶ່ງໄດ້ ກໍອາຈານກໍມາເຮັດອັນນັ້ນ ຊ່ອຍເນາະ. ອາຈານມາເຮັດ ໃນສ່ວນເພິ່ນໃຫ້ ເພິ່ນກໍໃຫ້ເນາະ ອາຈານເນາະ. ໃຫ້ ຄືພວກເຮຍພວກເສຍເພິ່ນກະໃຫ້ ກະອາຈານກໍມາເຮັດໂຮງຮຽນ ມາສ້າງນັ້ນສ້າງ ປີນັ້ນອາຈານກໍສ້າງວັດ ກໍຫຼາຍບ່ອນ ອາຈານໄປສ້າງເນາະ. ສ້າງເຮັດໄປນັ້ນແຫຼະ ເຮົາກໍສ້າງຄຸນງາມຄວາມດີໄວ້ແຫຼະ. ມີແຕ່ແນວນັ້ນແຫຼະ ຖ້າຜູ້ໃດສົນໃຈກໍສາມາດຕິດຕໍ່ຫາອາຈານໄດ້. ຕິດຕໍ່ຫາທາງອາຈານໄດ້ ແມ່ນ ຄືເບີໂທທີ່ເຮົາບອກໄປຫັ້ນແຫຼະ ພີ່ນ້ອງເນາະ. 98710693 ຕາມເບີ. ໂດຍ ໂດຍ ເອົາ ສາ ຖືວ່າເຮົາກໍມາລົມດົນເຕີບໄດ໋ພີ່ນ້ອງ ດຽວຊິຈ່າຍເງິນຄ່າເຊົ່າກ່ອນເນາະ. ຂໍໂທດ ຈ່າຍ ລູກສິດເພິ່ນ ຈ່າຍຂອງລູກສິດເພິ່ນຕັດນັ້ນແຫຼະ. ເກົ້າເສົາພີ່ນ້ອງເນາະ ເກົ້າເສົາ 9 ແສນເນາະ. ແມ່ນ 9 ແສນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພີ່ນ້ອງເອີຍເນາະ. ແຕ່ເຮົາຊິໃຫ້ເພິ່ນ ທັງໃຫ້ ແຕ່ວ່າທາງບໍ່ໃຊ່ ຊິໃຫ້ລ້ານໜຶ່ງເລີຍເນາະ. ລ້ານໜຶ່ງກໍພໍດີ ອາຈານຊິຊື້ສັງກະສີນີ້ ສັງກະສີ ໃສ່ໂຮງຮຽນ. ເອົາ ເພາະວ່າອາຈານບໍ່ເອົານະ ບໍ່ເອົາ. ອັນນີ້ ເພາະວ່າຊ່ວຍ ອັນນີ້ກໍບໍ່ແມ່ນເສົາອາຈານນະ ລູກສິດຕັດ ໃຫ້ລູກສິດອາຈານໄປມຸກເດ້ ບອກລູກສິດເພິ່ນຕັດໃຫ້ເຮົາ ຕົວນີ້ເຮົາໃຫ້ເພິ່ນເນາະ ຊິໃຫ້ຄ່ານ້ຳມົກນ້ຳມັນເຂົາ ເພາະວ່າຊ່ອຍຍາຍນີ້ເນາະ ແຕ່ຄົນອື່ນບອກແລ້ວມັນຊິແພງເດ້ ອາຈານບອກໃຫ້ແດ່ ເອົ້າ ໄປໄດ້ ແມ່ນ ເຂົາເຄີຍປົວນຳອາຈານ ເຄີຍປົວ ເຄີຍໄດ້ຊີວິດມານັ້ນນະ ເວົ້າແນວນັ້ນເສຍ ອາຈານປົວເຈົ້າ ແຕ່ຂ້ອຍໃຊ້ກໍເຈົ້າກໍໄດ້ໄປ ເພິ່ນຄິດເຫັນເນາະ ເປັນລູກບຸນທຳກໍແມ່ນ ນີ້ແຫຼະ ຄັນອາຈານບໍ່ປົວ ເຈົ້າກໍບໍ່ມີຊີວິດຕໍ່ໄປເດ້ ເຮົາໃສ່ເຂົາກໍໄປ ເພາະວ່າອາຈານສ້າງໂຮງຮຽນໃນນີ້ເນາະ ໄດ້ເທື່ອລະເລັກລະນ້ອຍ ສ້າງໂຮງຮຽນນີ້ຄື ເກັບນີ້ໄປຊົມໜ້ອຍເນາະ ໄດ້ກໍມີ ຕອນນີ້ໄລ່ ໄລ່ຫຍັງແດ່ແລ້ວອາຈານ ມີຫຍັງແດ່ຕອນ ມຸງຮຽບຮ້ອຍແລ້ວເດ້ ຍັງຫ້ອງໂຕນີ້ຍັງບໍ່ໄດ້ມຸງ ອັນນີ້ຊິເຮັດບ່ອນ ອັນນ່າ ໂຮງອາຫານທ່ຽງນີ້ ຍັງບໍ່ໄດ້ມຸງໂຕນີ້ນະ ອາຈານເຮັດໂຕອາຫານທ່ຽງນີ້ ແນວຂັງເດ້ອາຈານ ຮະ ແນວຂັງເດ້ ເອົາຫຍັງຂັງ ຕອນນີ້ຍັງຂາດເຫຼືອ ຄືບໍ່ເອົາບລັອກ ຍັງຂາດເຫຼືອຫຍັງແດ່ຕອນນີ້ ບລັອກໂຕໃດ ຄືບໍ່ເອົາດິນບລັອກຂັງ ໂອ້ ກະຫານີ້ແຫຼະ ຫາກໍໄດ້ 100,000 ຈັກກ້ອນ ຂາດອັນປູນີ້ແຫຼະ ປູພື້ນກັບອັນຝາແຫຼະ ອັນນີ້ ໃຜໄປມື້ນັ້ນບໍ່? ບໍ່ຕ້າ ບໍ່ຕ້າໄປເນາະ ບໍ່ຕ້າໄປ ບໍ່ໄດ້ ກໍຄືຍັງ ເຮົາກໍເຮັດໄປຕາມ ຕາມກຳລັງ ເຮັດຕາມກຳລັງ ມີເທົ່າໃດເຮົາກໍເຮັດເທົ່ານັ້ນ ແຕ່ເຈົ້າສັດທາກໍຫຼາຍ ກະລູກລ້ຽງພວກອັນອາຈານປົວນຳແຫຼະ ເພິ່ນປະກອບຜູ້ລະແສນ 200,000 ຜູ້ 300,000 ອີງຕາມຜູ້ມີເນາະ ໂດຍ ຄືສັງກະສີຫັ້ນ ພໍດີ 70-80 ແຜ່ນ ອໍ ຕົກຢູ່ 4 ລ້ານ 5 ລ້ານພຸ້ນໃດ໋ ໂອ້ ອັນນີ້ກໍສາທຸທາງເມກາເພິ່ນຊ່ອຍ ໂອ້ ເພາະວ່າສະໄໝແຕ່ກ່ອນອາຈານຢູ່ເມກາ ຢູ່ລັດຄາລິຟໍເນຍເດ້ ໄປເປັນພະ ໄປເພິ່ນກໍເນາະອາຈານ ແມ່ນ ເພິ່ນກໍປະກອບສ່ວນສ້າງນຳ ໂອ້ ບໍ່ໄດ້ເອົານັ້ນນະ ອາຈານ ອັນນີ້ກໍຄືກັນແຫຼະພີ່ນ້ອງເນາະ ຖ້າວ່າທ່ານໃດທີ່ວ່າໄດ້ເບິ່ງໄດ້ຊົມຄລິບຢູ່ຕອນນີ້ກໍ ອັນນີ້ແຫຼະ ຖ້າວ່າຢາກມີສ່ວນ ສັງກະສີຈັກແຜ່ນ ຢາກສົມທົບເນາະ ເບິ່ງ ຢາກສົມທົບກໍ ບໍ່ ສອງແຜ່ນເດ້ 50 ເດ້ແຜ່ນ ໄດ້ສອງແຜ່ນເນາະ ຖ້າວ່າທ່ານໃດຢາກສົມທົບ ຊົດຊ່ອຍໂຮງຮຽນ ກໍທາງອາຈານກໍຍິນດີ ພີ່ນ້ອງນະ ທາງອາຈານຍິນດີເດີ ຜູ້ລະກີບຜູ້ລະໄດ້ ແລ້ວແຕ່ສັດທານ້ຳໃຈ ພີ່ນ້ອງ ໝົດສູ່ຜູ້ສູ່ຄົນແຫຼະ ສ້າງເພື່ອລູກເພື່ອຫຼານນີ້ແຫຼະ ໂດຍ ຖືວ່າທາງອາຈານເພິ່ນກໍຖືວ່າດີທີ່ວ່າຢາກເຮັດໂຮງຮຽນ ສ້າງໂຮງຮຽນ ຖືວ່າເປັນ ສ້າງວັດສ້າງໂຮງຮຽນເນາະ ສ້າງເຮັດໝົດ ຄວາມຮູ້ເນາະ ເຮັດໄປ ປະໂຫຍດຕໍ່ອັນບ້ານເມືອງວ່າຊັ້ນຊະເນາະ ແມ່ນ ເຮັດບ້ານພັດທະນາໃໝ່ ບ້ານສ້າງໃໝ່ ພັດທະນາ ຖືວ່າພັດທະນາແລ້ວ ເຮົາເຂົ້າມາແຕ່ກີ້ ໂອ້ຍ ມັນຊິແນວນີ້ເນາະ ບັດນີ້ມັນຊິໄດ້ທາງຢາງເດ້ ບັດນີ້ຊິໄດ້ທາງຢາງເດ້ນີ້ ສະບາຍເດ້ ຮະ ຕອນນັ້ນແຫຼະ ເອົາ ຈັ່ງຊັ້ນແລ້ວເນາະ ຂອບໃຈຫຼາຍໆເດີ ທາງອາຈານທີ່ວ່າໃຫ້ຄວາມຮ່ວມມື ແລ້ວກໍເຕັ້ນແລ່ນວຽກ ຂອບໃຈ ໃຫ້ພີ່ນ້ອງເນາະ ກໍຖືວ່າຂອບໃຈຫຼາຍ ໆ ຈະວ່າກັນອີກເນາະ ມີແຕ່ວ່າໄລ່ເລື່ອງໄມ້ເລື່ອງຕອກ ແລ້ວກໍຕົກລົງລາຄາ ແລ້ວກໍຈັ່ງ ສົ່ງຫາ ສົ່ງບອກວ່າແສນ ວ່າຊິໄລ່ພີ່ນ້ອງ ກັບແປ້ນພ້ອມແລ້ວເດີ ໄລ່ທັງແປ້ນເລີຍ ໄມ້ເສັ້ນ ລວມໃຫ້ເຜື່ອໂຕແປ້ນລົມນຳພ້ອມ ແປ້ນລົມເທິງມັນເດ້ ກໍທຳມະດາແຫຼະ ນີ້ແຫຼະເທົ່ານັ້ນ ພີ່ນ້ອງ ສົ່ງໃຫ້ ໄດ້ແລ້ວ ອາຈານແຈ້ງແລ້ວກໍເຮົາຈັ່ງໂອເຄ ແລ້ວກໍໃຫ້ເພິ່ນເດືອຍໄວ້ເລີຍ ເພາະວ່າມື້ອື່ນນີ້ອາຈານກໍຊິໄປພຸ້ນ ທາງແກ້ງກະເບົາ ບ້ານກະເບົາພຸ້ນເດ້ ຊິໄປທາງນັ້ນ ຊິໄປວຽກໄປເບິ່ງອັນນັ້ນ ໂອເຄ ໄດ້ຮອຍ ເອົາ ຂອບໃຈຫຼາຍໆເດີອາຈານເດີ ໂດຍ ເດີນທາງຕະຫຼອດປອດໄພ ໂດຍ ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ ກະໄດ້ຈ່າຍເງິນຈ່າຍຫຍັງເປັນທີ່ຮຽບຮ້ອຍແລ້ວເນາະ ເງິນຈ່າຍຄ່າເສົາໃຫ້ທາງອາຈານເພິ່ນແລ້ວເນາະ ມີແຕ່ຕິດຕາມເບິ່ງບັດມື້ອັນເຮົາໄດ້ໄມ້ໄດ້ຕອກຫຍັງພຸ້ນແຫຼະ ບັດນີ້ພີ່ນ້ອງເອີຍ ໂອເຄລະບັດນີ້ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ຂອບຄຸນ ຂອບຄຸນທາງແມ່ຍາຍຕາຫຼາຍໆ ທີ່ຊ່ອຍເຂົ້າມາກັບທາງອັນແມ່ຕູ້ຄູນເນາະ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີແມ່ເດີເນາະ ໂຊກດີມີໄຊ ໂຊກໝານລ່ຳລວຍປີໃໝ່ເນາະ ເອົາ ສະບາຍດີພີ່ນ້ອງເອີຍ.